2 ທັນວາມາຮອດແລ້ວ ໃຫ້ແວວຮຸ່ງປະດັບສີ ເປັນປີມີໄຊງາມ ຮຸ່ງເຮືອງປະດັບເອ້ 40 ປີແລ້ວເດ້ເຈົ້າ ປະເທດລາວກ້າວເຮືອງຮຸ່ງ ຄືແສງທອງພຸ່ງພົ່ນ ລົ້ນຟ້າເປັ່ງປະກາຍແທ້ແລ້ວ. ເມື່ອຫວນຄືນ 40 ປີກ່ອນໜ້ານີ້ ໃນວັນທີ 2 ທັນວາ 1975 ອັນເປັນຂີດໝາຍສຳຄັນທາງປະຫວັດສາດຂອງຊາດ ທີ່ເຕັມໄປດ້ວຍຄວາມເອກອ້າງທະນົງໃຈເປັນຢ່າງຍິ່ງ ເມື່ອກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ຊຶ່ງເປັນຕົວແທນແຫ່ງຄວາມມຸ່ງມາດປາດຖະໜາອັນແຮງກ້າຂອງປວງຊົນລາວທັງຊາດ ໄດ້ຕົກລົງສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ. ມັນແມ່ນໝາກຜົນອັນຍິ່ງໃຫຍ່ຂອງການຕໍ່ສູ້ປະຕິວັດທີ່ເດັດດ່ຽວໜຽວແໜ້ນ, ຫຍຸ້ງຍາກລຳບາກບໍ່ຍອມຈຳນົນ ແລະ ເຕັມປ່ຽມໄປດ້ວຍການເສຍສະຫຼະທີ່ສູງສົ່ງຂອງປະຊາຊົນລາວບັນດາເຜົ່າ ໃຕ້ການນຳພາທີ່ຖືກຕ້ອງ, ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ສາມາດທັບມ້າງແອກຄອບຄອງການກົດຂີ່ຂູດຮີດຂອງພວກລ່າເມືອງຂຶ້ນ ແລະ ລະບອບສັກດິນາໃຫ້ພັງທະລາຍລົງຢ່າງສິ້ນເຊີງ. ອັນໄດ້ໄຂສັງກາດໃໝ່, ສັງກາດທີ່ປະເທດຊາດມີເອກະລາດ ແລະ ປະຊາຊົນໄດ້ມີອິດສະຫຼະພາບຢ່າງແທ້ຈິງ. ໃນເວລາ 40 ປີທີ່ຜ່ານມາ, ປະຊາຊົນລາວບັນດາເຜົ່າໄດ້ພ້ອມພຽງຮຽງໜ້າກັນກ້າວໄປຢ່າງໜັກແໜ້ນ ໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ຕັ້ງໜ້າປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງຕົນ ຕາມແນວທາງປ່ຽນແປງໃໝ່ຢ່າງຮອບດ້ານ ແລະ ມີຫຼັກການ. ໄດ້ຂຸດຄົ້ນ ແລະ ເສີມຂະຫຍາຍກຳລັງແຮງສັງລວມຂອງຊາດ ແລະ ຂອງຍຸກສະໄໝ ເຂົ້າໃນການກໍ່ສ້າງ ແລະ ບູລະນະລະບອບປະຊາທິປະໄຕປະຊາຊົນ, ເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມມີຄວາມສາມັກຄີປອງດອງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ລະດັບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການແກ້ໄຂໃຫ້ດີຂຶ້ນເລື້ອຍໆ. ສະຖຽນລະພາບທາງການເມືອງກໍຄືເສດຖະກິດສັງຄົມມີຄວາມສະຫງົບໝັ້ນທ່ຽງ, ຊຶ່ງໄດ້ເພີ່ມທະວີຄວາມເຊື່ອໝັ້ນຕໍ່ຊາວໂລກ, ຍົກຖານະບົດບາດ ແລະ ຊື່ສຽງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ນັບມື້ພົ້ນເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ເນື່ອງໃນໂອກາດອັນສະຫງ່າລາສີນີ້, ປວງຊົນລາວທຸກທົ່ວໜ້າ, ທຸກເພດ, ທຸກໄວ, ທຸກການຈັດຕັ້ງໃນທົ່ວປະເທດ ຕ່າງກໍຄອງຄອຍຢ່າງຈົດຈ່ອ ແລະ ສຸມທຸກສະຕິປັນຍາເຫື່ອແຮງ ອຸທິດໃສ່ການກະກຽມໃຫ້ແກ່ງານບຸນໃຫຍ່ ສະເຫຼີມສະຫຼອງວັນຊາດຄົບຮອບ 40 ປີ. ແຕ່ລະຄຸ້ມບ້ານ, ຖະໜົນຫົນທາງ ຖືກເອ້ຍ້ອງໄປດ້ວຍທຸງຊາດທຸງພັກ ພ້ອມດ້ວຍດອກໄມ້ປະດັບ ແລະ ໄຟສະຫຼັບຫຼາກຫຼາຍສີສັນ ທີ່ສ້າງຄວາມສວຍສົດງົດງາມໃຫ້ແກ່ສະຖານທີ່ຕ່າງໆໃນນະຄອນຫຼວງວຽງຈັນ, ໝາກຫົວໃຈຂອງປວງຊົນລາວທັງຊາດ ໄດ້ເຕັມໄປດ້ວຍບັນຍາກາດທີ່ຟົດຟື້ນ, ຮັກສາໄດ້ຄວາມສະຫງົບ ແລະ ຈົບງາມ, ຄວາມເປັນລະບຽບຮຽບຮ້ອຍໃນທົ່ວສັງຄົມ. ປວງຊົນລາວທຸກທົ່ວໜ້າ, ການນຳທຸກຂັ້ນ, ພະນັກງານ, ທະຫານ, ຕຳຫຼວດ, ນັກຮຽນຮູ້, ປັນຍາຊົນ, ພໍ່ຄ້າຊາວຂາຍ ແລະ ພໍ່ແມ່ປະຊາຊົນບັນດາເຜົ່າ, ບໍ່ວ່າໃນນະຄອນຫຼວງວຽງຈັນ ກໍຄືໃນຂອບເຂດທົ່ວປະເທດ, ທຸກເຂດແຂວງ, ທ້ອງຖິ່ນຕ່າງໆ ໄດ້ພ້ອມພຽງຮຽງໜ້າກັນ ສຸມຈິດສຸມກາຍ, ກຽມພ້ອມດ້ວຍຄວາມເອກອ້າງທະນົງໃຈ ກ້າວສູ່ງານສະເຫຼີມສະຫຼອງວັນຊາດຂອງຕົນ. ມື້ນີ້ໜ່ວຍງານວິຈິດສິນໄດ້ພ້ອມພຽງຮຽງໜ້າກັນ ຂຸນຂ້ຽວທັງເວັນ ແລະ ຄືນ, ປະດັບປະດາລົດສວນສະໜາມທັງຫົກຄັນທີ່ຖືກມອບໝາຍ ເພື່ອໃຫ້ແລ້ວກ່ອນມື້ຊອບໃຫຍ່. ກົມວິຈິດສິນກໍໄດ້ຮັບມອບໝາຍໃນການຕົບແຕ່ງປະດັບປະດາລົດແຫ່ໃຫ້ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໃນຈຳນວນສາມຄັນເນາະ ແລະ ຈາກນັ້ນເຮົາກໍໄດ້ຕົບແຕ່ງລົດແຫ່ໃຫ້ນະຄອນຫຼວງວຽງຈັນ ໃນຈຳນວນສອງຄັນ ແລະ ກະຊວງທີສາມທີ່ພວກເຮົາໄດ້ປະດັບປະດາລົດແຫ່ໃຫ້ກະຊວງຍຸຕິທຳເນາະ. ປັດຈຸບັນນີ້ການຕົບແຕ່ງປະດັບປະດາຂອງພວກເຮົາກໍໄດ້ປະມານ 70% ແລ້ວ, ຍັງການຕົບແຕ່ງຜ້າ, ຕົບແຕ່ງລວດລາຍ ແລ້ວກໍຮູບພາບ ຄາດວ່າຈະສຳເລັດພາຍໃນອາທິດນີ້ແຫຼະ. ວັນເວລາທີ່ຄອງຄອຍໄດ້ຫຍັບຈໍ້ມໍ່ເຂົ້າມາເທົ່າໃດ, ກໍຍິ່ງເພີ່ມຄວາມກະຕືລືລົ້ນໃຫ້ກັບປວງຊົນລາວທຸກຊັ້ນຄົນ ໃນການປະກອບສ່ວນເຂົ້າໃສ່ງານສະເຫຼີມສະຫຼອງທີ່ຍິ່ງໃຫຍ່ນີ້. ທຸກພາກສ່ວນໄດ້ເພີ່ມທະວີຄວາມເອົາໃຈໃສ່ໃຫ້ແກ່ການຝຶກຊ້ອມກ້ອນກຳລັງຂອງຕົນເປັນຢ່າງດີ ເພື່ອປະກອບສ່ວນເຂົ້າໃນການສວນສະໜາມ. ແຕ່ລະມື້ຂອງການຝຶກຊ້ອມໄດ້ເລີ່ມຕົ້ນຕັ້ງແຕ່ເວລາ 6 ໂມງເຊົ້າ. ທຸກຄົນໄດ້ພະຍາຍາມກ້າວໄປຢ່າງພ້ອມພຽງ ແລະ ເປັນຈັງຫວະທີ່ໜັກແໜ້ນ. ເຖິງເຫື່ອຈະໄຫຼ ໄຄຈະຍ້ອຍ ກໍບໍ່ໄດ້ທໍ້ຖອຍ, ຄ່ອຍໆຝຶກ ຄ່ອຍໆກ້າວ ຢ່າງທໍລະນົງອົງອາດ ເພື່ອອຸທິດໃຫ້ແກ່ງານສະເຫຼີມສະຫຼອງວັນຊາດ ບັນລຸໄດ້ໝາກຜົນທີ່ສະຫງ່າງາມ. ກວມເອົາ 23.8% ຂອງ GDP, ດ້ານລາຍຈ່າຍ 29,000 ຕື້ກີບ, ກວມເອົາ 28.17% ຂອງ GDP. ນ້ຳໃຈວັນຊາດທີ 2 ທັນວາ ມາຢືນ! ຂອງກະຊວງພະລັງງານ ແລະ ບໍ່ແຮ່. ຕະຫຼອດໄລຍະ 40 ປີທີ່ຜ່ານມາ, ຂະແໜງພະລັງງານ ແລະ ບໍ່ແຮ່ ໄດ້ເອົາໃຈໃສ່ປະຕິບັດໜ້າທີ່ວຽກງານ. ໃນຕອນເຊົ້າຂອງວັນທີ 28 ພະຈິກ 2015 ເວລາ 8 ໂມງ ທີ່ສູນການຄ້າລາວໄອເຕັກ ໄດ້ມີພິທີໂຮມຊຸມນຸມຂອງຄະນະຜູ້ແທນຜູ້ຊົງຄຸນວຸດທິ ທີ່ຕາງໜ້າໃຫ້ປະຊາຊົນເຜົ່າຕ່າງໆເຂົ້າຮ່ວມ ໂດຍການເປັນປະທານຂອງທ່ານ ດຣ. ພັນດວງຈິດ ວົງສາ ປະທານສູນກາງແນວລາວສ້າງຊາດ. ໃນພິທີໄດ້ມີການໂອ້ລົມປາຖະກະຖາ ແລະ ປະກອບຄຳເຫັນຈາກບັນດາຜູ້ແທນ ເພື່ອແລກປ່ຽນ ແລະ ຖອດຖອນບົດຮຽນຊຶ່ງກັນແລະກັນ ກ່ຽວກັບບັນຫາການດຳລົງຊີວິດ, ວັດທະນະທຳສັງຄົມຂອງແຕ່ລະເຜົ່າ, ເຕົ້າໂຮມ ແລະ ຮັກສາມູນເຊື້ອຄວາມສາມັກຄີຮັກແພງຂອງປະຊາຊົນລາວບັນດາເຜົ່າ ໃຫ້ເປັນປຶກແຜ່ນແກ່ນສານ ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງວັດທະນາຖາວອນ. ຕໍ່ມາເວລາ 10 ໂມງຂອງມື້ດຽວກັນ ທີ່ສູນການຄ້າລາວໄອເຕັກຫຼັງໃໝ່ຊັ້ນ 7 ຍັງໄດ້ມີພິທີເປີດງານວາງສະແດງສິນຄ້າວຽງຈັນເອັກສໂປຂຶ້ນ. ງານວາງສະແດງນີ້ຈະດຳເນີນໄປຈົນເຖິງວັນທີ 7 ທັນວາ 2015 ໂດຍການເປັນປະທານຂອງທ່ານນາງ ເຂັມມະນີ ພົນເສນາ ລັດຖະມົນຕີວ່າການກະຊວງອຸດສາຫະກຳການຄ້າ. ເປັນກຽດເຂົ້າຮ່ວມພິທີມີທ່ານ ທອງສິງ ທຳມະວົງ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ສົມສະຫວາດ ເລັ່ງສະຫວັດ ຮອງນາຍົກລັດຖະມົນຕີ ຜູ້ຊີ້ນຳວຽກງານເສດຖະກິດ, ທ່ານ ດຣ. ສິນລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ, ຜູ້ຕາງໜ້າສະພາການຄ້າອາຊຽນ, ບັນດາລັດຖະມົນຕີວ່າການກະຊວງຕ່າງໆ, ບັນດາຫົວໜ້າກົມ, ພະນັກງານ, ນັກທຸລະກິດແຕ່ລະພາກສ່ວນທີ່ກ່ຽວຂ້ອງ, ພໍ່ຄ້າຊາວຂາຍ ພ້ອມດ້ວຍພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ. ໃນງານດັ່ງກ່າວປະກອບມີຮ້ານວາງສະແດງຜະລິດຕະພັນຂອງບັນດາກະຊວງ ແລະ ສິນຄ້າຂອງຫົວໜ່ວຍທຸລະກິດຕ່າງໆ, ມີທັງສິນຄ້າທີ່ຜະລິດຈຳໜ່າຍຢູ່ພາຍໃນ ແລະ ສົ່ງອອກເປັນຈຳນວນຫຼວງຫຼາຍ, ຊຶ່ງສະແດງໃຫ້ເຫັນເຖິງຄວາມກ້າວໜ້າ ແລະ ຜົນສຳເລັດຂອງການເຕີບໃຫຍ່ຂະຫຍາຍຕົວເສດຖະກິດລາວໃນໄລຍະໃໝ່. ກະໃນໂອກາດປະເທດລາວຄົບຮອບ 40 ປີ ຂ້ານ້ອຍກໍຂໍອວຍພອນໃຫ້ທາງພັກລັດ ຈົ່ງມີສຸຂະພາບແຂງແຮງເນາະ ເປັນຮົ່ມໂພຮົ່ມໄຊໃຫ້ລູກຫຼານ ກໍຄືຄຸ້ມຄອງປົກປັກຮັກສາພວກລູກຫຼານນີ້ລະ ໃຫ້ຢູ່ດີກິນແຮງສູ່ຜູ້ສູ່ຄົນ. ສິນຄ້າຂອງເຮົານີ້ເນາະ ໄດ້ສົ່ງອອກນີ້ ຄວາມໝາຍວ່າປີໜຶ່ງມັນຈະມີອໍເດີເຂົ້າມາ ມັນຈະປະມານຢູ່ວ່າຫ້າຄອນເທນເນີ ເຮົາສົ່ງອອກ ຄອນເທນເນີໜຶ່ງເນາະ ຈະອັດເຕັມກໍໄດ້ຢູ່ 1,200 ໜ່ວຍ. ປີໜຶ່ງເຮົາອອກຫ້າຕູ້. ຕົ້ນປີ 2016 ນີ້ເນາະ ເພິ່ນຈະສັ່ງອໍເດີນຳເຮົາຕື່ມອີກ ເພິ່ນຈະເອົາຕັ້ງແນວນີ້ ແຕ່ວ່າເພິ່ນຈະປ່ຽນໃຫ້ເຮົາຫັ້ນນະ ເຮັດເປັນຮູບແບບທີ່ພັບໄດ້ ເພາະວ່າເມືອງນອກນີ້ເຂົາມັກ ບາງເທື່ອເຂົາໄປປິກນິກ ໄປຫັ້ນໄປນີ້ ເຂົາຢາກພັບໄດ້ ແລ້ວເຂົາຈະຖືວິທະຍຸໄປນຳຫັ້ນນະ ເລື່ອນໄປໝູ່ໃດເຂົາກໍພໍໄດ້ນັ່ງໄປ. ສ່ວນຫຼາຍເຮົາສົ່ງນີ້ນະ ໜຶ່ງເກົາຫຼີ ແລ້ວກະໄຕ້ຫວັນເຮົາກໍສົ່ງ ໄຕ້ຫວັນກໍເອົາຫຼາຍ ເພາະໄຕ້ຫວັນເພິ່ນກໍເຂົ້າມາເກັບຊື້ໝາກຈອງນຳເຮົາເດ້ ເກັບຊື້ໝາກຈອງແດ່ ເປັນເຄື່ອງປ່າແຫຼະ ແລ້ວກະເຮົາໄດ້ອໍເດີໂຕນີ້ນຳ. ຕີລົດຄົນເຂົ້າໄປບໍ່ໄດ້ ມັນກໍຈະເຂົ້າໄປສຳຫຼວດໄປກ່ອນ ຫັ້ນມີຄົນເຫຼືອບໍ່ ມີຜູ້ລອດຊີວິດບໍ່ ຈັ່ງຊີ້ ຫຼືວ່າເຫດວາງລະເບີດຊີ້ບໍ ກວດສອບ ເອົາມັນເຂົ້າໄປກວດກ່ອນວ່າຈຸດນັ້ນມີລະເບີດຈັ່ງຊີ້ບໍ. ກໍຈະມີກ້ອງສຳຫຼວດເນາະ ເປັນວິດີໂອກວດ. ໃນຍາມຄ່ຳຄືນຂອງນະຄອນຫຼວງວຽງຈັນມື້ນີ້ ທີ່ຫໍວັດທະນະທຳແຫ່ງຊາດ ໃນໃຈກາງນະຄອນຫຼວງວຽງຈັນ ໄດ້ຈັດງານສະແດງດົນຕີປະສານສຽງຊິມໂຟນີ ສົມທົບກັບການສະແດງບົດຟ້ອນ, ບົດລຳ ແລະ ກາຍະສິນຫຼາກຫຼາຍລາຍການ ເພື່ອສ້າງບັນຍາກາດຟົດຟື້ນ ອວຍພອນຊົມເຊີຍແດ່ວັນຊາດ 2 ທັນວາ ຄົບຮອບ 40 ປີ. ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ຈຸມມາລີ ໄຊຍະສອນ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ບັນດາການນຳ ແລະ ຜູ້ແທນຜູ້ຊົງຄຸນວຸດທິ, ພ້ອມດ້ວຍມວນຊົນເຂົ້າຮ່ວມຊົມການສະແດງເປັນຈຳນວນຫຼວງຫຼາຍ ດ້ວຍຄວາມເບີກບານມ່ວນຊື່ນ. ພາຍໃຕ້ການນຳພາທີ່ຖືກຕ້ອງສ່ອງໃສຂອງພັກປະຊາຊົນປະຕິວັດລາວ, ນິມິດໝາຍທີ່ສຳຄັນຍິ່ງອັນໜຶ່ງ ກໍຄືການເປີດກອງປະຊຸມພົບປະຜູ້ຊົງຄຸນວຸດທິທົ່ວປະເທດ, ເນັ້ນເພີ່ມທະວີຄວາມສາມັກຄີເປັນເອກະພາບ ແລະ ຄວາມປອງດອງຊາດ, ຮັກສາໄດ້ຄວາມໝັ້ນຄົງເປັນປຶກແຜ່ນ. ໃນວັນທີ 30 ພະຈິກ 2015 ສະຫາຍ ຈຸມມາລີ ໄຊຍະສອນ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມພົບປະຜູ້ຊົງຄຸນວຸດທິທົ່ວປະເທດປະຈຳປີ 2015 ໂດຍມີບັນດາຜູ້ນຳພັກລັດ, ແຂກຖືກເຊີນທັງພາຍໃນ ແລະ ຕ່າງປະເທດ, ຕະຫຼອດຮອດຜູ້ແທນຜູ້ຊົງຄຸນວຸດທິທົ່ວປະເທດເຂົ້າຮ່ວມຫຼາຍກວ່າ 1000 ຄົນ. ໃນການໂອ້ລົມຄັ້ງນີ້, ສະຫາຍ ຈຸມມາລີ ໄຊຍະສອນ ໄດ້ຕາງໜ້າໃຫ້ກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ລັດຖະບານ, ສະພາແຫ່ງຊາດ ແລະ ໃນນາມສ່ວນຕົວ ສະແດງຄວາມຊົມເຊີຍຕໍ່ກອງປະຊຸມ, ນຳເອົາຄວາມຢ້ຽມຢາມຖາມຂ່າວ ແລະ ພອນໄຊອັນປະເສີດ ມາຍັງບັນດາທ່ານຜູ້ແທນ, ຜ່ານໄປຍັງພີ່ນ້ອງປະຊາຊົນບັນດາເຜົ່າ ໃນຄອບຄົວໃຫຍ່ຂອງວົງຄະນະຍາດແຫ່ງຊາດເອກະພາບ ແລະ ພີ່ນ້ອງເຊື້ອຊາດລາວທີ່ອາໄສຢູ່ຕ່າງປະເທດ. ເພື່ອສະແດງຄວາມຮູ້ບຸນຄຸນໃນຄຸນງາມຄວາມດີຂອງບັນດານັກຮົບວິລະຊົນຜູ້ເສຍສະຫຼະຊີວິດໃນພາລະກິດປະຕິວັດແຫ່ງການຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດໃນປັດຈຸບັນ. ໃນຕອນເຊົ້າເວລາ 7 ໂມງຂອງວັນທີ 1 ທັນວາ 2015 ບັນດາການນຳພັກ ແລະ ລັດຖະບານ, ສະພາແຫ່ງຊາດ, ຄະນະຈັດຕັ້ງສູນກາງພັກ, ຄະນະແນວລາວສ້າງຊາດ, ຄະນະກຳລັງປ້ອງກັນຊາດ, ຄະນະກຳລັງປ້ອງກັນຄວາມສະຫງົບ, ຄະນະຫ້ອງວ່າການນະຄອນຫຼວງ ແລະ ອົງການຈັດຕັ້ງມະຫາຊົນ, ຄະນະຜູ້ຊົງຄຸນວຸດທິທົ່ວປະເທດ ແລະ ຄະນະພີ່ນ້ອງເຊື້ອຊາດລາວທີ່ອາໄສຢູ່ຕ່າງປະເທດ ໄດ້ເຂົ້າຮ່ວມພິທີວາງພວງມາລາທີ່ອະນຸສາວະລີນັກຮົບນິລະນາມ. ຄະນະບໍລິຫານງານສູນກາງພັກ ນຳໜ້າໂດຍສະຫາຍເລຂາທິການໃຫຍ່ ຈຸມມາລີ ໄຊຍະສອນ. ຄະນະລັດຖະບານ ນຳໜ້າໂດຍທ່ານ ທອງສິງ ທຳມະວົງ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຄະນະສະພາແຫ່ງຊາດ ນຳໜ້າໂດຍທ່ານນາງ ປານີ ຢາທໍ່ຕູ້ ປະທານສະພາແຫ່ງຊາດ. ຕິດຕາມດ້ວຍຄະນະຈັດຕັ້ງສູນກາງພັກ, ຄະນະແນວລາວສ້າງຊາດ, ຄະນະຫ້ອງວ່າການນະຄອນຫຼວງ, ຄະນະຜູ້ຊົງຄຸນວຸດທິທົ່ວປະເທດ, ຄະນະປ້ອງກັນຊາດ, ຄະນະປ້ອງກັນຄວາມສະຫງົບ ແລະ ຄະນະພີ່ນ້ອງເຊື້ອຊາດລາວທີ່ອາໄສຢູ່ຕ່າງປະເທດ. ຫຼັງຈາກນັ້ນກໍໄດ້ສືບຕໍ່ໄປວາງທີ່ອະນຸສາວະລີປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ທີ່ຫໍພິພິທະພັນໄກສອນ ພົມວິຫານ ເພື່ອຈາລຶກເຖິງຄຸນງາມຄວາມດີ ແລະ ການເສຍສະຫຼະອັນສູງສົ່ງຂອງປະທານໄກສອນ ພົມວິຫານ ໃນການຊີ້ນຳນຳພາພາລະກິດຕໍ່ສູ້ປະຕິວັດຂອງປະຊາຊົນລາວບັນດາເຜົ່າ ຍາດເອົາເອກະລາດ ແລະ ອິດສະຫຼະພາບມາສູ່ປະເທດຊາດ ຈົນໄດ້ຮັບໄຊຊະນະຢ່າງສົມບູນ. ໃນຕອນຄ່ຳຂອງວັນທີ 1 ທັນວາ 2015 ທີ່ຫໍປະຊຸມແຫ່ງຊາດຍັງໄດ້ຈັດງານລ້ຽງສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນ ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ຈຸມມາລີ ໄຊຍະສອນ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ມີບັນດາສະຫາຍການນຳພັກລັດ, ສະພາແຫ່ງຊາດ, ນັກປະຕິວັດອາວຸໂສບຳນານ, ຜູ້ຊົງຄຸນວຸດທິ, ທູຕານຸທູດ ແລະ ບັນດາແຂກຖືກເຊີນເຂົ້າຮ່ວມ. ແສງທອງຂອງອະລຸນວັນໃໝ່ໄດ້ຄ່ອຍໆພຸ່ງພົ້ນຈາກຂອບຟ້າ ແລະ ສາດແສງລົງມາໃຫ້ຄວາມອົບອຸ່ນແກ່ສະໜາມຫຼວງທີ່ເຕັມໄປດ້ວຍມວນຊົນຈາກຫຼາຍພາກສ່ວນ ມາຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 40 ປີ. ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ຈຸມມາລີ ໄຊຍະສອນ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມດ້ວຍການນຳຂັ້ນສູງພັກລັດ. ພິເສດໃນພິທີຍັງໄດ້ເປັນກຽດຕ້ອນຮັບສະຫາຍ ເລ ຫົງແອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ, ສະຫາຍ ຈາງ ເຕີຈຽງ ກຳມະການກົມການເມືອງສູນກາງພັກຄອມມູນິດຈີນ, ປະທານຄະນະປະຈຳສະພາຜູ້ແທນປະຊາຊົນທົ່ວປະເທດແຫ່ງສາທາລະນະລັດປະຊາຊົນຈີນ, ບັນດາແຂກພາຍໃນ ແລະ ຕ່າງປະເທດ, ຕະຫຼອດຮອດວີລະຊົນ, ນັກຮົບແຂ່ງຂັນແຫ່ງຊາດ, ພະນັກງານອາວຸໂສ ແລະ ຜູ້ຊົງຄຸນວຸດທິ, ພ້ອມດ້ວຍມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມຢ່າງຄຶກຄື້ນ. ພິທີໂຮມຊຸມນຸມໄດ້ເລີ່ມຕົ້ນດ້ວຍການສັກທຸງຊາດຂຶ້ນສູ່ຍອດເສົາ, ໄປພ້ອມກັບການບັນເລງເພງຊາດເພື່ອເຄົາລົບທຸງຊາດ ກ່ອນເຂົ້າສູ່ພິທີຢ່າງເປັນທາງການ. ທີ່ຮັກແພງທັງຫຼາຍ ພ້ອມກັນລຸກຂຶ້ນ ເພື່ອເຄົາລົບທຸງ ທັງໝົດ ກໍເຄົາລົບທຸງ. ເຊີນທ່ານ. ຕໍ່ໄປນີ້ ຂ້າພະເຈົ້າຂໍຖືເປັນກຽດຮຽນເຊີນ ສະຫາຍ ຈູມມະລີ ໄຊຍະສອນ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ່າວສຸນທອນພົດຕໍ່ງານໂຮມຊຸມນຸມໃຫຍ່ຂອງພວກເຮົາ. ຂໍຮຽນເຊີນ. ບັນດາສະຫາຍ, ເພື່ອນມິດ, ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ມື້ນີ້ພວກເຮົາພ້ອມກັບພີ່ນ້ອງຮ່ວມຊາດບັນດາເຜົ່າ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 40 ປີ. ເມື່ອຫວນຄືນ 40 ປີກ່ອນໜ້ານີ້ ຄືວັນທີ 2 ທັນວາ ປີ 1975 ພວກເຮົາມີຄວາມເອກອ້າງທະນົງໃຈເປັນຢ່າງຍິ່ງ ທີ່ເຫັນວ່າກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ຊຶ່ງເປັນຕົວແທນແຫ່ງຄວາມມຸ່ງມາດປາດຖະໜາອັນແຮງກ້າຂອງທົ່ວປວງຊົນລາວ ໄດ້ຕົກລົງສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ລົບລ້າງລະບອບສັກດິນາລ່າເມືອງຂຶ້ນທີ່ຄອບງຳປະເທດເຮົາເປັນເວລາຍາວນານຢ່າງສິ້ນເຊີງ. ເລີ່ມແຕ່ນັ້ນມາ, ປະເທດຊາດຂອງພວກເຮົາໄດ້ກ້າວມາເປັນປະເທດທີ່ມີເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນເປັນຂອງຕົນເອງ. ປະຊາຊົນລາວບັນດາເຜົ່າໄດ້ກັບມາເປັນເຈົ້າອັນແທ້ຈິງຂອງປະເທດຊາດ, ມີອິດສະຫຼະພາບ ແລະ ມີກາລະໂອກາດ ກໍຄືເງື່ອນໄຂໃນການພັດທະນາຕົນເອງຢ່າງຮອບດ້ານ ເພື່ອຍົກລະດັບຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈໃຫ້ສູງຂຶ້ນ, ທັງເປັນການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ແລະ ລະບອບໃໝ່ໃຫ້ມີຄວາມຈະເລີນພັດທະນາທຽມທັນກັບນານາຊາດ. ການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນມານັ້ນ ແມ່ນໝາກຜົນລວມຍອດຂອງການປະຕິວັດຊາດປະຊາທິປະໄຕ ແລະ ດຳເນີນມາຫຼາຍປີ ພາຍໃຕ້ການນຳພາອັນປີຊາສາມາດຂອງພັກເຮົາ. ແມ່ນໄຊຊະນະຂອງກຳລັງມະຫາສາມັກຄີທົ່ວປວງຊົນ ແລະ ຄວາມເປັນອັນໜຶ່ງອັນດຽວຂອງກອງທັບກັບປະຊາຊົນເຮົາ. ເພື່ອນສະຫາຍທັງຫຼາຍ, ບົນເສັ້ນທາງກ້າວຂຶ້ນສູ່ຈຸດໝາຍແຫ່ງຄວາມວັດທະນາຖາວອນນັ້ນ, ເຖິງວ່າຈະມີຂໍ້ຫຍຸ້ງຍາກ, ສິ່ງທ້າທາຍນານາກໍຕາມ, ແຕ່ພວກເຮົາກໍເປັນຄວາມສາມາດບົ່ມຊ້ອນ ແລະ ກາລະໂອກາດອັນໃຫຍ່ຫຼວງ. ດັ່ງນັ້ນ, ທົ່ວພັກ, ທົ່ວປວງຊົນເຮົາ ຈົ່ງເພີ່ມທະວີຄວາມສາມັກຄີເປັນເອກະພາບອັນແໜ້ນແຟ້ນ, ເສີດຊູສະຕິລະວັງຕົວໃຫ້ສູງຂຶ້ນຢູ່ສະເໝີ, ເສີມຂະຫຍາຍມູນເຊື້ອຮັກຊາດ, ຕິດພັນກັບລະບອບໃໝ່, ສືບຕໍ່ດຳເນີນພາລະກິດປ່ຽນແປງໃໝ່ຢ່າງກ້າວໜ້າ, ເຮັດໃຫ້ລະບອບປະຊາທິປະໄຕປະຊາຊົນນັບມື້ນັບເຕີບໃຫຍ່ເຂັ້ມແຂງ ແລະ ກ້າວເດີນຢ່າງໜັກແໜ້ນສູ່ຈຸດໝາຍອັນສູງສົ່ງທີ່ພວກເຮົາໄດ້ເລືອກເອົາໄວ້ແລ້ວນັ້ນ. ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ໃນໄລຍະ 40 ປີທີ່ປະເທດເຮົາ ແລະ ປະຊາຊົນເຮົາໄດ້ຜ່ານຜ່າຍມານັ້ນ, ເປັນໄລຍະທາງທີ່ສະຫງ່າລາໃນປະຫວັດສາດແຫ່ງການຄົງຕົວ ແລະ ຂະຫຍາຍຕົວຂອງລາວເຮົາ. 40 ປີແຫ່ງການປົກປັກຮັກສາ ແລະ ສ້າງສາລະບອບໃໝ່ ພາຍໃຕ້ການນຳພາຂອງພັກ, ປະເທດຊາດຂອງເຮົາໄດ້ກ້າວເດີນຢ່າງໜັກແໜ້ນສູ່ຈຸດສຸມຈຸດໝາຍທີ່ວາງໄວ້. ສາມາດຢືນຢັນໄດ້ວ່າ ບໍ່ມີຍຸກໃດ ສະໄໝໃດ ທີ່ປະເທດຊາດແສນຮັກຂອງພວກເຮົາ ໄດ້ມີຄວາມຢູ່ເຢັນເປັນສຸກ, ໄດ້ຮັບການພັດທະນາ ແລະ ຈະເລີນກ້າວໜ້າ, ຖານະບົດບາດຂອງປະເທດເຮົາໄດ້ນັບມື້ນັບສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນຄືຊຸມື້ນີ້. ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ, ທົ່ວປວງຊົນເຮົາ ຈົ່ງພ້ອມກັນອອກແຮງເສີມຂະຫຍາຍໝາກຜົນທີ່ຍາດມາໄດ້ ດ້ວຍການສືບຕໍ່ຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ, ນຳເດີນພາລະກິດປ່ຽນແປງໃໝ່ຢ່າງຮອບດ້ານ, ສືບຕໍ່ສ້າງບູລະນະລະບອບປະຊາທິປະໄຕປະຊາຊົນ, ສ້າງປະຖົມປັດໄຈເພື່ອກ້າວຂຶ້ນສູ່ສັງຄົມນິຍົມ, ກ້າວສູ່ອະນາຄົດອັນສົດໃສຂອງປະເທດຊາດຢ່າງມີໄຊ. ພາຍໃຕ້ກາລະໂອກາດອັນໃໝ່ ເພື່ອຄວາມຈະເລີນພັດທະນາຂອງປະເທດຊາດ, ເພື່ອຄວາມມີຜາສຸກຂອງປະຊາຊົນລາວບັນດາເຜົ່າ, ເພື່ອສັງຄົມມີຄວາມສາມັກຄີປອງດອງ, ປະຊາທິປະໄຕຍຸຕິທຳ ແລະ ສີວິໄລນັ້ນ, ພີ່ນ້ອງຮ່ວມຊາດທຸກເຜົ່າຈົ່ງສາມັກຄີກັນ. ອາດຫານກ້າວຂຶ້ນ! ພັກປະຊາຊົນປະຕິວັດລາວ ຜູ້ຈັດຕັ້ງນຳພາຂອງໄຊຊະນະຂອງການປະເທດລາວ ໝັ້ນຍືນ! ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໝັ້ນຍືນ! ນ້ຳໃຈວັນທີ 2 ທັນວາ ໝັ້ນຍືນ! ກ້ອນກຳລັງສວນສະໜາມທັງໝົດ 48 ກ້ອນ ປະກອບຈຳນວນພົນປະມານ 15,000 ຄົນ ໄດ້ກຽມພ້ອມປະຈຳທີ່ເພື່ອກ້າວເຂົ້າສູ່ການສວນສະໜາມ. ພຸດໂທ ພຸດ ອວຍພອນບັນດາສະຫາຍ ຈົ່ງມີສຸຂະພາບເຂັ້ມແຂງ. ອວຍພອນບັນດາສະຫາຍ ຈົ່ງມີສຸຂະພາບເຂັ້ມແຂງ. ການສວນສະໜາມໄດ້ເລີ່ມຕົ້ນດ້ວຍກ້ອນກຳລັງຂອງນັກປະຕິວັດອາວຸໂສ, ຍ້ອນມີພໍ່ແມ່ລຸງປ້າອາວອາ ຜູ້ກ້າເສຍສະຫຼະຢ່າງພິລາດອາດຫານຕໍ່ສູ້ກັບສັດຕູຜູ້ຮຸກຮານ, ປະເທດຊາດຂອງພວກເຮົາຈຶ່ງມີສັນຕິພາບ, ເອກະລາດ ແລະ ອະທິປະໄຕ. ປະເທດຊາດໄດ້ຮັບການສ້າງສາພັດທະນາ, ຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່ານັບມື້ນັບດີຂຶ້ນ. ພວກເຮົາຜູ້ເປັນລູກຫຼານຂໍຈາລຶກບຸນຄຸນ ແລະ ວີລະກຳອັນລ້ຳເລີດນັ້ນໄວ້ ແລະ ຈະພ້ອມກັນສືບທອດພາລະກິດປະຕິວັດອັນສູງສົ່ງດັ່ງກ່າວ ໃຫ້ຄຽງຄູ່ກັບຊາດລາວຕາບເທົ່າຊົ່ວກາລະນານ. ກ້ອນສວນສະໜາມດັ່ງກ່າວປະກອບດ້ວຍລຸງປ້າອາວອາ, ນັກປະຕິວັດອາວຸໂສຈຳນວນ 200 ຄົນ ທີ່ມາຈາກຫຼາຍພາກສ່ວນ, ຊຶ່ງເປັນຕົວແທນໃຫ້ນັກຮົບວີລະຊົນ, ນັກຮົບແຂ່ງຂັນ ແລະ ນັກປະຕິວັດອາວຸໂສໃນທົ່ວປະເທດ. ປ້າຍ 40 ປີ ໝາຍເຖິງການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 40 ປີ. ຄືແຕ່ວັນທີ 2 ທັນວາ ປີ 1975 ຫາວັນທີ 2 ທັນວາ ປີ 2015. ຕະຫຼອດໄລຍະ 40 ປີແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ເຮັດໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີການພັດທະນາ ແລະ ຂະຫຍາຍຕົວຢ່າງຮອບດ້ານ. ກ້ອນກາໝາຍຊາດ. ກ້ອນກາໝາຍຊາດປະກອບດ້ວຍຜູ້ຕາງໜ້າກຳມະກອນ, ກະສິກອນ, ນັກຮຽນຮູ້, ປັນຍາຊົນ, ທະຫານ, ຕຳຫຼວດ ແລະ ປະຊາຊົນລາວບັນດາເຜົ່າ ຈຳນວນ 200 ກວ່າຄົນ. ກາໝາຍຊາດເປັນສັນຍະລັກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ຊຶ່ງແມ່ນລະບອບປະຊາທິປະໄຕປະຊາຊົນຄັ້ງທຳອິດໃນປະຫວັດສາດຫຼາຍພັນປີຂອງຊາດລາວເຮົາ. ຕະຫຼອດໄລຍະ 40 ປີທີ່ຜ່ານມາ, ກາໝາຍຊາດໄດ້ເປັນສູນລວມຈິດໃຈ ແລະ ຄວາມເອກອ້າງທະນົງໃຈຂອງຊາດລາວ. ກ້ອນສວນສະໜາມຂອງບັນດາອົງການການເມືອງຂອງພັກປະກອບດ້ວຍ ພະນັກງານລັດຖະກອນຂອງອົງການຕ່າງໆອ້ອມຂ້າງສູນກາງພັກ ເຊັ່ນ ຫ້ອງວ່າການສູນກາງພັກ, ຄະນະກວດກາສູນກາງພັກ, ຄະນະຈັດຕັ້ງສູນກາງພັກ, ຄະນະໂຄສະນາອົບຮົມສູນກາງພັກ, ຄະນະຮັບຜິດຊອບຫໍພິພິທະພັນໄກສອນພົມວິຫານ ແລະ ສະຖາບັນການເມືອງການປົກຄອງແຫ່ງຊາດ. ປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ, ພ້ອມດ້ວຍປະທານສຸພານຸວົງ, ປະທານຄຳໄຕ ສີພັນດອນ ແລະ ສະຫາຍເລຂາທິການໃຫຍ່, ປະທານປະເທດ ຈູມມາລີ ໄຊຍະສອນ ໄດ້ເປັນສັນຍະລັກແຫ່ງມານະຈິດຂອງການປະຕິວັດ, ເປັນຜູ້ເສຍສະຫຼະ ແລະ ເດັດດ່ຽວໜຽວແໜ້ນເພື່ອຜົນປະໂຫຍດຂອງພັກ, ຂອງຊາດ ແລະ ຂອງປະຊາຊົນລາວບັນດາເຜົ່າ, ທັງເປັນແບບຢ່າງໃນການເຕົ້າໂຮມຄວາມສາມັກຄີເອກະພາບພາຍໃນພັກ ແລະ ພາຍໃນຊາດ. ປະທານໄກສອນ ພົມວິຫານ ເປັນຜູ້ນຳທີ່ສະຫຼາດສ່ອງໃສ, ເປັນນັກຮັກຊາດຜູ້ຍິ່ງໃຫຍ່ ແລະ ທັງເປັນວິສະວະກອນແຫ່ງການປ່ຽນແປງໃໝ່. ປະທານໄກສອນ ພົມວິຫານ ຍືນຍົງໃນພາລະກິດປະຕິວັດຂອງພວກເຮົາຕະຫຼອດໄປ. ກ້ອນທຸງຊາດທຸງພັກ. ນັກຮົບປ້ອງກັນຄວາມສະຫງົບຈຳນວນ 400 ຄົນ ກຳລັງກ້າວເດີນຢ່າງໜັກແໜ້ນເຂັ້ມແຂງ ແລະ ເຊີດຊູທຸງຊາດທຸງພັກ ໃຫ້ປິວສະບັດຢ່າງສະຫງ່າຜ່າເຜີຍ. ທຸງຊາດທຸງພັກ ປຽບເໝືອນແປວໄຟແຫ່ງການປະຕິວັດຂອງປະເທດເຮົາ ກຳລັງເປັ່ງແສງສະຫວ່າງທີ່ຮຸ່ງເຮືອງເຫຼືອງເຫຼື້ອມ. ປວງຊົນລາວຜູ້ຮັກຊາດ, ຮັກບ້ານເກີດເມືອງນອນ ກຳລັງກ້າວເດີນໄປໃຕ້ຮົ່ມທຸງຊາດທຸງພັກ ເພື່ອປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ມີຄວາມສີວິໄລ ແລະ ວັດທະນາຖາວອນ. ກ້ອນສວນສະໜາມຂອງກຳລັງປ້ອງກັນຊາດ ນຳໜ້າໂດຍກ້ອນທຸງໄຊ ເປັນສັນຍະລັກສະແດງໃຫ້ເຫັນເຖິງທາດແທ້ມູນເຊື້ອ ວີລະກຳອັນລ້ຳເລີດຂອງກອງທັບປະຊາຊົນລາວ. ຕະຫຼອດໄລຍະເວລາ 66 ປີແຫ່ງການກຳເນີດສູ້ຮົບມີໄຊ ແລະ ເຕີບໃຫຍ່ເຂັ້ມແຂງພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ. ໃນພາລະກິດຕໍ່ສູ້ປົດປ່ອຍຊາດ, ກອງທັບປະຊາຊົນລາວ ໄດ້ພ້ອມກັບປະຊາຊົນລາວບັນດາເຜົ່າເຮັດສຳເລັດພາລະກຳປະຫວັດສາດ ນັ້ນກໍຄື ປົດປ່ອຍປະເທດຊາດຢ່າງມີໄຊ, ສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975. ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກອງທັບປະຊາຊົນລາວກໍໄດ້ເສີມຂະຫຍາຍທາດແທ້ມູນເຊື້ອອັນດີງາມຂອງຕົນ ພ້ອມກັບປະຊາຊົນບັນດາເຜົ່າ, ປົກປັກຮັກສາເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ໄດ້ຢ່າງໝັ້ນຄົງ. ຕິດຕາມມາດ້ວຍ ກ້ອນນາຍທະຫານບົກ, ກ້ອນນາຍທະຫານອາກາດ, ກ້ອນທະຫານຮາບ, ກ້ອນກຳລັງຕີພິເສດ, ກ້ອນລະຮົບລົດຕັງ, ຍານເກາະ, ກ້ອນລະຮົບປືນໃຫຍ່ໜ້າດິນ, ກ້ອນລະຮົບປ້ອງກັນອາກາດ, ກ້ອນລະຮົບສ່ອງແສງ, ກ້ອນກຳລັງສື່ສານ, ກ້ອນລະຮົບເສນາຮັກ, ກ້ອນກອງຫຼອນ, ກຳລັງປ້ອງກັນຕົວ. ກ້ອນກຳລັງຂອງຂະແໜງປ້ອງກັນຄວາມສະຫງົບ. ກຳລັງປ້ອງກັນຄວາມສະຫງົບ ແມ່ນກຳລັງປະກອບອາວຸດອັນແຫຼມຄົມ ທີ່ຈົງຮັກພັກດີຂອງພັກ ແລະ ປະຊາຊົນລາວບັນດາເຜົ່າ. ເປັນກຳລັງທີ່ມາຈາກປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນ. ໃນ 40 ປີທີ່ຜ່ານມາ, ກຳລັງປ້ອງກັນຄວາມສະຫງົບໄດ້ເຕີບໃຫຍ່ຂະຫຍາຍຕົວທາງດ້ານຈຳນວນ ແລະ ຄຸນນະພາບ, ມີລະບົບການຈັດຕັ້ງ, ມີລະບຽບວິໄນ ແລະ ວິຊາສະເພາະທີ່ເຂັ້ມແຂງ, ສູ້ຮົບເດັດດ່ຽວອາດຫານ, ປະກອບສ່ວນຢ່າງສົມກຽດເຂົ້າໃນໄຊຊະນະລວມຂອງຊາດ, ສາມາດປະຕິບັດໜ້າທີ່ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ປະຊາຊົນຢູ່ເຢັນເປັນສຸກ, ປະກອບດ້ວຍເຈັດກ້ອນກຳລັງຄື ກ້ອນທຸງໄຊຂອງກຳລັງປ້ອງກັນຄວາມສະຫງົບ, ກ້ອນນາຍຕຳຫຼວດ, ກ້ອນກຳລັງປ້ອງກັນສູນກາງ, ກອງບັນຊາການປ້ອງກັນເຄື່ອນທີ່, ກ້ອນຕຳຫຼວດຈະລາຈອນຍິງ, ກ້ອນກຳລັງປ້ອງກັນຄວາມສະຫງົບບ້ານ, ກ້ອນວິສາຫະກິດບໍລິຫານຄວາມປອດໄພ. ກ້ອນແນວລາວສ້າງຊາດ. ໃນໄລຍະ 40 ປີຜ່ານມາ, ແນວລາວສ້າງຊາດໄດ້ສ້າງ ແລະ ປັບປຸງກຳລັງແຮງທົ່ວປວງຊົນ ແລະ ເປັນຄັນທຸງເຕົ້າໂຮມຄວາມສາມັກຄີປອງດອງປະຊາຊົນລາວບັນດາເຜົ່າ, ສຶກສາອົບຮົມ, ປຸກລະດົມປວງຊົນລາວບັນດາເຜົ່າ ເຂົ້າຮ່ວມໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ສີມຂະຫຍາຍຫົວຄິດປະດິດສ້າງ ແລະ ສິດເປັນເຈົ້າ, ປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ ແລະ ຊັ້ນຄົນຕ່າງໆ. ເປັນບ່ອນສ່ອງແສງມານະຈິດ, ຄວາມມຸ່ງມາດພັດທະນາ, ຄວາມຄິດຄວາມເຫັນຂອງທຸກຊົນເຜົ່າ, ທຸກຊັ້ນຄົນ, ທຸກສາສະໜາຕໍ່ອົງການຈັດຕັ້ງພາກລັດ. ວິໄສທັດຂອງອົງການແນວລາວສ້າງຊາດໃນອະນາຄົດແມ່ນ ເປັນອົງການຈັດຕັ້ງສຳພັນທາງການເມືອງຂອງທົ່ວສັງຄົມທີ່ເຂັ້ມແຂງ, ເປັນພື້ນຖານຂອງລະບອບປະຊາທິປະໄຕປະຊາຊົນທີ່ໜັກແໜ້ນ, ເປັນໜຶ່ງໃນສາມເສົາຄ້ຳທີ່ແຂງແກ່ນໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ. ກ້ອນສວນສະໜາມຂອງສະຫະພັນນັກຮົບເກົ່າແຫ່ງຊາດລາວ. ກ້ອນສວນສະໜາມຂອງສະຫະພັນນັກຮົບເກົ່າແຫ່ງຊາດລາວ ມີຈຳນວນ 420 ຄົນ ທີ່ເປັນຕົວແທນຂອງສະມາຊິກສະຫະພັນນັກຮົບເກົ່າຈຳນວນ 72,000 ກວ່າຄົນໃນທົ່ວປະເທດ. ນັກຮົບເກົ່າແມ່ນນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດທີ່ພັກຜ່ອນບຳນານ, ບຳເໜັດ, ຜູ້ເສຍອົງຄະຍ້ອນການສູ້ຮົບ ແລະ ຮັບໃຊ້ການສູ້ຮົບ. ບັນດາສະຫາຍເຫຼົ່ານັ້ນ ລ້ວນແຕ່ແມ່ນຜູ້ທີ່ໄດ້ຜ່ານການປະຕິບັດໜ້າທີ່ອັນມີກຽດສະຫງ່າຂອງຕົນ ຄື ໄດ້ຜ່ານການເປັນນັກຮົບປ້ອງກັນຊາດ, ປ້ອງກັນຄວາມສະຫງົບ, ເປັນຜູ້ໄດ້ຜ່ານການທົດສອບສຸກຫຼໍ່ໃນແປວໄຟສົງຄາມແຫ່ງການຕໍ່ສູ້ກູ້ຊາດ, ຍາດເອົາຄວາມເປັນເອກະລາດແຫ່ງຊາດ ແລະ ນຳເອົາຄວາມຢູ່ເຢັນເປັນສຸກມາໃຫ້ປະຊາຊົນລາວບັນດາເຜົ່າໄດ້ດັ່ງທຸກວັນນີ້. ສົມແລ້ວທີ່ຄົນຮຸ່ນຫຼັງໄດ້ມີຄຳຍົກຍ້ອງສັນລະເສີນຕໍ່ນັກຮົບເກົ່າປະຕິວັດທີ່ວ່າ ມີພວກເພິ່ນໃນວັນນັ້ນ ຈຶ່ງມີພວກເຮົາໃນວັນນີ້. ເພື່ອເຮັດໃຫ້ຖັນແຖວນັກຮົບເກົ່າໄດ້ເສີມຂະຫຍາຍມູນເຊື້ອປະຕິວັດອັນດີງາມຂອງຕົນນັ້ນ, ພັກປະຊາຊົນປະຕິວັດລາວ ຈຶ່ງໄດ້ສ້າງຕັ້ງອົງການສະຫະພັນນັກຮົບເກົ່າແຫ່ງຊາດລາວຂຶ້ນ ໃນວັນທີ 9 ກັນຍາ ປີ 2002 ເຊິ່ງມີພາລະບົດບາດເປັນເສນາທິການໃຫ້ສູນກາງພັກ ແລະ ລັດຖະບານ ໃນການເຕົ້າໂຮມຄວາມສາມັກຄີເປັນປຶກແຜ່ນ, ສຶກສາອົບຮົມຖັນແຖວນັກຮົບເກົ່າ ໃຫ້ເສີມຂະຫຍາຍທາດແທ້ມູນເຊື້ອປະຕິວັດເຂົ້າໃນການປົກປັກຮັກສາ ແລະ ສ້າງສາປະເທດຊາດ. ກ້ອນສະຫະພັນກຳມະບານ. ສະຫະພັນກຳມະບານລາວ ແມ່ນອົງການຈັດຕັ້ງມະຫາຊົນທີ່ກວ້າງຂວາງໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ, ເປັນການຈັດຕັ້ງຕົວແທນ, ທັງເປັນຜູ້ຕາງໜ້າໃຫ້ແກ່ຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານລາວທີ່ຖືກຕ້ອງຕາມກົດໝາຍ, ມີພາລະບົດບາດເຂົ້າຮ່ວມການສຶກສາອົບຮົມ, ກໍ່ສ້າງ ແລະ ປົກປ້ອງສິດຜົນປະໂຫຍດອັນຊອບທຳຂອງກຳມະກອນ ແລະ ຊາວຜູ້ອອກແຮງງານ. 40 ປີຜ່ານມາ, ຫົວໜ່ວຍແຮງງານ ແລະ ກຳລັງແຮງງານ ໄດ້ເຕີບໃຫຍ່ຂະຫຍາຍຕົວທາງດ້ານຈຳນວນ ແລະ ຄຸນນະພາບຢ່າງບໍ່ຢຸດຢັ້ງ. ປີ 1975 ທົ່ວປະເທດ ມີໂຮງຈັກໂຮງງານພຽງແຕ່ 100 ກວ່າແຫ່ງ, ມີກຳມະກອນທັງໝົດ 12,000 ກວ່າຄົນ, ມີການຈັດຕັ້ງກຳມະບານ 400 ກວ່າໜ່ວຍ, ສະມາຊິກກຳມະບານ 30,000 ກວ່າຄົນ. ມາເຖິງປັດຈຸບັນ, ຈຳນວນຫົວໜ່ວຍແຮງງານໄດ້ເພີ່ມຂຶ້ນເປັນ 39,000 ກວ່າແຫ່ງ. ການຈັດຕັ້ງກຳມະບານກໍໄດ້ຮັບການພັດທະນາເປັນກ້າວໆ ແຕ່ຂັ້ນສູນກາງຮອດທ້ອງຖິ່ນ. ໃນທຸກຂະແໜງການມີສະມາຊິກກຳມະບານທັງໝົດ 184,000 ກວ່າຄົນ. ກ້ອນຂອງສະຫະພັນແມ່ຍິງລາວ. ແມ່ຍິງລາວມີສີໄມ້ລາຍມືອັນປານີດທີ່ໜ້າງຶດງໍ້ອັດສະຈັນ, ຈົນມີຄຳກ່າວຂານໄວ້ວ່າ ຄວ່ຳມືເປັນລາຍ, ຫງາຍມືເປັນດອກ, ເຊິ່ງມີຄຳກອນພັນລະນາຢ່າງຈັບອົກຈັບໃຈວ່າ ນ້ຳຕ້ອງຕາດຄືນ້ອງແກວ່ງຫຼາ, ນ້ຳຕ້ອງຜາຄືນ້ອງແກວ່ງອິ້ວ, ຟ້າຍິກຄິ້ວຄືນ້ອງແກວ່ງແຂນ. ສະຫະພັນແມ່ຍິງລາວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 20 ກໍລະກົດ ປີ 1955 ຢູ່ເຂດທີ່ໝັ້ນ ເມືອງວຽງໄຊ ແຂວງຫົວພັນ. ປັດຈຸບັນມີສະມາຊິກທັງໝົດ 917,200 ກວ່າຄົນ, ກວມເອົາ 44.40 ສ່ວນຮ້ອຍຂອງແມ່ຍິງໃນເກນອາຍຸ 15 ປີຂຶ້ນໄປ. ສະຫະພັນແມ່ຍິງລາວມີລະບົບສາຍໃຍການຈັດຕັ້ງແຕ່ຂັ້ນສູນກາງລົງຮອດຮາກຖານ, ມີຖານະທຽບເທົ່າກະຊວງ, ອົງການຂັ້ນສູນກາງ, ເປັນຕົວແທນໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກສະຫະພັນແມ່ຍິງ, ແມ່ຍິງ ແລະ ເດັກນ້ອຍ, ເສີມຂະຫຍາຍສິດເປັນເຈົ້າຂອງແມ່ຍິງ ແລະ ສົ່ງເສີມການປະຕິບັດສິດສະເໝີພາບລະຫວ່າງຍິງຊາຍ, ເຕົ້າໂຮມຄວາມສາມັກຄີ, ປຸກລະດົມແມ່ຍິງເຂົ້າຮ່ວມໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ປະກອບສ່ວນອະນຸລັກ ແລະ ສົ່ງເສີມມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ ແລະ ຂອງແມ່ຍິງລາວບັນດາເຜົ່າ. ກ້ອນຊາວໜຸ່ມປະຊາຊົນປະຕິວັດລາວ. ຄະນະຊາວໜຸ່ມປະຊາຊົນປະຕິວັດລາວ ແມ່ນພັກປະຊາຊົນປະຕິວັດລາວ ເປັນຜູ້ສ້າງຕັ້ງຂຶ້ນໃນວັນທີ 14 ເມສາ ປີ 1955 ເຄື່ອນໄຫວພາຍໃຕ້ການຊີ້ນຳນຳພາໂດຍກົງຮອບດ້ານຂອງພັກ. ນັບແຕ່ມື້ສ້າງຕັ້ງມາເຖິງປັດຈຸບັນ, ຄະນະຊາວໜຸ່ມປະຊາຊົນປະຕິວັດລາວ ໄດ້ກາຍເປັນໃຈກາງໃນການເຕົ້າໂຮມຄວາມສາມັກຄີ, ສຶກສາອົບຮົມຊາວໜຸ່ມລາວບັນດາເຜົ່າ ໃຫ້ກາຍເປັນກຳລັງປະຈັນບານທີ່ໄວ້ເນື້ອເຊື່ອໃຈໄດ້ຂອງການປະຕິວັດ ແລະ ປະຕິບັດບົດບາດເປັນກຳລັງປະຈັນບານເຂົ້າໃນທຸກສະໜາມຮົບ, ຈົນໄດ້ຖືກຂະໜານນາມວ່າ ຊາວໜຸ່ມເປັນກຳລັງທີ່ແຂງແກ່ນ, ເປັນແຂນຂວາຂອງພັກ, ເປັນກະດູກສັນຫຼັງຂອງຊາດ, ເປັນຜູ້ສືບທອດທີ່ຈົງຮັກພັກດີຂອງພັກ ແລະ ຂອງຊາດ, ປະຕິບັດຄຳສັ່ງສອນຂອງປະທານໄກສອນ ພົມວິຫານ ທີ່ວ່າ ຊາວໜຸ່ມຈົ່ງເປັນດັ່ງນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ, ຈົ່ງກາຍເປັນສິນໄຊຂອງຍຸກສະໄໝພວກເຮົາ. ກ້ອນເຍົາວະຊົນ 2 ທັນວາ. ກ້ອນກຳລັງເຍົາວະຊົນ 2 ທັນວາ ມີຈຳນວນ 420 ນ້ອງ, ມາຈາກບັນດາໂຮງຮຽນຕ່າງໆໃນນະຄອນຫຼວງວຽງຈັນ ແລະ ຫ້າແຂວງ, ແຂວງລະແປດນ້ອງ ທີ່ເປັນຕົວແທນໃຫ້ແກ່ເຍົາວະຊົນລາວບັນດາເຜົ່າໃນທົ່ວປະເທດ ຄື ຈາກແຂວງວຽງຈັນ, ໄຊຍະບູລີ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ. ກອງປະຊຸມໃຫຍ່ຄັ້ງທີ 1 ຜູ້ແທນຊາວໜຸ່ມທົ່ວປະເທດ ໄດ້ປ່ຽນຊື່ກອງເຍົາວະຊົນນຳໜ້າລາວຮັກຊາດມາເປັນກອງເຍົາວະຊົນທັນວາ. ກອງເຍົາວະຊົນທັນວາ ແມ່ນການຈັດຕັ້ງເຍົາວະຊົນລາວຜູ້ຫ້າວຫັນ, ດີເດັ່ນ, 60 ປີແຫ່ງການເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ. ປັດຈຸບັນມີເຍົາວະຊົນທັນວາທັງໝົດ 713,000 ກວ່ານ້ອງ, ຍິງ 381,000 ກວ່ານ້ອງ, ປະກອບມີ 2,778 ກອງ. ໃນນັ້ນ ມີກອງທີ່ສາມາດໄດ້ຮັບນາມມະຍົດຕາມຊື່ບັນພະບຸລຸດລາວຫົກກອງຄື ກອງຟ້າງຸ່ມ, ກອງໄຊຍະເສດຖາ, ກອງອະນຸວົງ, ກອງສີທອງ, ກອງໄກສອນພົມວິຫານ, ກອງສຸພານຸວົງ ຢູ່ຕາມໂຮງຮຽນປະຖົມ ແລະ ມັດທະຍົມຕ່າງໆໃນທົ່ວປະເທດ. ຫ້ອງວ່າການປະທານປະເທດ ແລະ ຫ້ອງວ່າການລັດຖະບານ. ຫ້ອງວ່າການປະທານປະເທດ ມີພາລະບົດບາດເປັນເສນາທິການບໍລິຫານໃຫ້ແກ່ການເຄື່ອນໄຫວລັດຖະກິດຂອງປະທານປະເທດ ແລະ ຮອງປະທານປະເທດ ຢູ່ພາຍໃນ ແລະ ຕ່າງປະເທດ. ຄົ້ນຄວ້ານຳສະເໜີປະທານປະເທດ, ພິຈາລະນາປະກາດໃຊ້ລັດຖະທຳມະນູນ ແລະ ກົດໝາຍທີ່ສະພາແຫ່ງຊາດໄດ້ຕົກລົງຮັບຮອງ. ພິຈາລະນາອອກລັດຖະບັນຍັດ, ລັດຖະດຳລັດ, ອະນຸມັດເຈລະຈາການລົງນາມ, ການປະກາດໃຫ້ສັດຕະຍາບັນ ຫຼື ການລົບລ້າງສົນທິສັນຍາ, ສັນຍາທີ່ໄດ້ເຊັນກັບຕ່າງປະເທດ ແລະ ອື່ນໆ. ສ່ວນຫ້ອງວ່າການລັດຖະບານ ມີພາລະບົດບາດເປັນເສນາທິການໃຫ້ແກ່ລັດຖະບານ ແລະ ນາຍົກລັດຖະມົນຕີ ໃນການອຳນວຍ, ຄວບຄຸມການເຄື່ອນໄຫວວຽກງານຂອງລັດຖະບານ ແລະ ອົງການປົກຄອງທ້ອງຖິ່ນ, ພ້ອມທັງຊ່ວຍວຽກງານນາຍົກລັດຖະມົນຕີ ໃນການບໍລິຫານບັນຊາວຽກງານລວມ ແລະ ປະສານສົມທົບວຽກງານກັບບັນດາອົງການຈັດຕັ້ງຂອງພັກລັດ, ອົງການຈັດຕັ້ງມະຫາຊົນ, ອົງການປົກຄອງທ້ອງຖິ່ນ. ກ້ອນຂະແໜງນິຕິບັນຍັດ ແລະ ຕຸລາການ. ກ້ອນນິຕິບັນຍັດ ແລະ ຕຸລາການ ຊຶ່ງປະກອບດ້ວຍ ສະພາແຫ່ງຊາດ, ອົງການໄອຍະການປະຊາຊົນສູງສຸດ, ສານປະຊາຊົນສູງສຸດ, ອົງການກວດສອບແຫ່ງລັດ ແລະ ກະຊວງຍຸຕິທຳ, ມີຈຳນວນຜູ້ເຂົ້າຮ່ວມສວນສະໜາມທັງໝົດ 465 ຄົນ. ພາຍໃຕ້ການນຳພາຂອງພັກ, ໃນຕະຫຼອດໄລຍະ 40 ປີຜ່ານມາ, ອົງການນິຕິບັນຍັດ ແລະ ຕຸລາການ ໄດ້ຮັບການພັດທະນາໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ມີຄວາມເຂັ້ມແຂງຂຶ້ນເປັນກ້າວໆ. ອັນທີ່ເປັນພື້ນຖານແມ່ນການເຮັດຫຼອນບົດບາດ ແລະ ໜ້າທີ່ອັນມີກຽດສະຫງ່າງາມໃນການປົກປ້ອງກົດໝາຍຢູ່ໃນທົ່ວສັງຄົມ. ໃນຕະຫຼອດໄລຍະ 40 ປີທີ່ຜ່ານມາ, ຍາມໃດພັກລັດ ແລະ ປະຊາຊົນບັນດາເຜົ່າ ກໍມີຄວາມເຊື່ອໝັ້ນຕໍ່ສະພາແຫ່ງຊາດ, ອົງການໄອຍະການປະຊາຊົນ, ສານປະຊາຊົນ, ອົງການກວດສອບແຫ່ງລັດ ແລະ ກະຊວງຍຸຕິທຳຢ່າງໜັກແໜ້ນ ແລະ ສົມກຽດ. ຂະແໜງວຽກງານພາຍໃນ. ກະຊວງພາຍໃນໄດ້ຮັບການສ້າງຕັ້ງຂຶ້ນໃນປີ 2011 ໂດຍມີພາລະບົດບາດເປັນເສນາທິການໃຫ້ແກ່ລັດຖະບານ ໃນການຄຸ້ມຄອງມະຫາພາກ ກ່ຽວກັບວຽກງານການປົກຄອງ, ວຽກງານຄຸ້ມຄອງລັດຖະກອນ, ວຽກງານຄຸ້ມຄອງອົງການຈັດຕັ້ງທາງສັງຄົມ, ວຽກງານແຜນທີ່, ວຽກງານສຳເນົາເອກະສານ, ວຽກງານຊົນເຜົ່າ ແລະ ສາສະໜາ, ວຽກງານຄຸ້ມຄອງພົນລະເມືອງ ແລະ ວຽກງານແຂ່ງຂັນ ແລະ ຍ້ອງຍໍໃນຂອບເຂດທົ່ວປະເທດ. ຂະແໜງພາຍໃນສາມາດຍາດໄດ້ຜົນງານຫຼາຍດ້ານທີ່ສຳຄັນ, ປະກອບສ່ວນເຂົ້າໃນຜົນສຳເລັດລວມ, ເຮັດໃຫ້ການບໍລິຫານລັດຢູ່ຂັ້ນສູນກາງ ແລະ ທ້ອງຖິ່ນ ນັບມື້ໄດ້ຮັບການປັບປຸງ ແລະ ເຂັ້ມແຂງຂຶ້ນຢ່າງບໍ່ຢຸດຢັ້ງ. ຂະແໜງພາຍໃນຈະສືບຕໍ່ປະຕິບັດພາລະບົດບາດຄຸ້ມຄອງມະຫາພາກໃຫ້ມີຄວາມເຂັ້ມແຂງ ແລະ ສືບຕໍ່ສູ້ຊົນປະຕິບັດໜ້າທີ່ຂອງຕົນພາຍໃຕ້ຄຳຂວັນ ວິໄສທັດກວ້າງໄກ, ບໍລິການໂປ່ງໃສ, ວິຊາການກ້າວໄກ, ບໍລິການວ່ອງໄວ, ຈິດໃຈເບີກບານ. ກ້ອນຂະແໜງການຕ່າງປະເທດ ໂດຍຍຶດໝັ້ນຢ່າງສະເໝີຕົ້ນສະເໝີປາຍໃນແນວທາງການຕ່າງປະເທດສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືບົນພື້ນຖານຫ້າຫຼັກການ ຢູ່ຮ່ວມກັນໂດຍສັນຕິ, ສ້າງເງື່ອນໄຂອັນສະດວກທີ່ຈຳເປັນໃຫ້ແກ່ການເປີດກວ້າງສາຍພົວພັນຮ່ວມມືກັບບັນດາປະເທດເພື່ອນມິດ ຜູ້ຢູ່ໃກ້ ແລະ ໄກ, ໂດຍບໍ່ຈຳແນກລະບອບການເມືອງທີ່ແຕກຕ່າງກັນ. ສ້າງໄດ້ຄວາມໄວ້ເນື້ອເຊື່ອໃຈຈາກເພື່ອນມິດສາກົນມາໂດຍຕະຫຼອດ. ມາເຖິງປັດຈຸບັນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີສາຍພົວພັນການທູດເຖິງ 138 ປະເທດ ແລະ ເຂດແຄວ້ນ, ມີສາຍພົວພັນກັບພັກການເມືອງ 100 ກວ່າພັກ, ມີສຳນັກງານຜູ້ຕາງໜ້າການທູດຂອງລາວຢູ່ຕ່າງປະເທດເກືອບ 40 ແຫ່ງ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຖືກຮັບເຂົ້າເປັນສະມາຊິກອາຊຽນໃນວັນທີ 23 ກໍລະກົດ ປີ 1997 ແລະ ເປັນສະມາຊິກອົງການການຄ້າໂລກໃນວັນທີ 26 ຕຸລາ ປີ 2012. ກ້ອນຂະແໜງແຜນການ ແລະ ການລົງທຶນ. ຂະແໜງແຜນການ ແລະ ການລົງທຶນ ມີບົດບາດເປັນເສນາທິການໃຫ້ພັກ ແລະ ລັດຖະບານ ໃນການຄຸ້ມຄອງເສດຖະກິດມະຫາພາກ, ຮັບຜິດຊອບໃນການວາງແຜນ ແລະ ຄຸ້ມຄອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງປະເທດ. ຕະຫຼອດໄລຍະ 40 ປີຜ່ານມາ, ໄດ້ຕັ້ງໜ້າຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກໃຫ້ເປັນອັນລະອຽດໃນແຜນພັດທະນາເສດຖະກິດສັງຄົມໃນແຕ່ລະໄລຍະ, ໂດຍຍຶດໝັ້ນສອງໜ້າທີ່ຍຸດທະສາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ລັດຖະບານ ໄດ້ສຸມໃສ່ການຟື້ນຟູປະເທດໂດຍກົງ, ເຊິ່ງເລີ່ມຕົ້ນຈາກແຜນປົວແປງ ແລະ ຮັບບາດແຜສົງຄາມ 1 ປີ, ແຜນຟື້ນຟູ ແລະ ປົວແປງຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໃນໄລຍະ 3 ປີ. ຫຼັງຈາກນັ້ນກໍໄດ້ປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ, ແຕ່ຄັ້ງທີ 1 ຈົນເຖິງຄັ້ງທີ 7 ເຮັດໃຫ້ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງໃນລະດັບ 7 ສ່ວນຮ້ອຍຕໍ່ປີຂຶ້ນໄປ. ອັດຕາຄວາມທຸກຍາກຫຼຸດລົງເປັນກ້າວໆ, ສາມາດບັນລຸເປົ້າໝາຍສະຫັດສະຫວັດດ້ານການພັດທະນາໂດຍພື້ນຖານ. ຂະແໜງອຸດສາຫະກຳ ແລະ ການຄ້າ ເປັນຂະແໜງການໜຶ່ງມີບົດບາດສຳຄັນໃນລະບົບເສດຖະກິດຂອງຊາດ. ຕະຫຼອດໄລຍະ 40 ປີທີ່ຜ່ານມາ, ອັດຕາການຂະຫຍາຍຕົວຂອງອຸດສາຫະກຳປຸງແຕ່ງ ແລະ ຫັດຖະກຳເພີ່ມຂຶ້ນສະເລ່ຍ 12 ສ່ວນຮ້ອຍຕໍ່ປີ, ກວມ 33 ສ່ວນຮ້ອຍຂອງອຸດສາຫະກຳທັງໝົດ ແລະ 10.7 ສ່ວນຮ້ອຍໃນຍອດຜະລິດຕະພັນພາຍໃນ. ຈຳນວນໂຮງຈັກໂຮງງານໄດ້ເພີ່ມຂຶ້ນຈາກ 295 ແຫ່ງໃນປີ 1975 ມາເປັນ 39,800 ກວ່າແຫ່ງໃນປີ 2015 ຫຼື ຫຼາຍກວ່າ 10 ເທົ່າ. ການພົວພັນການຄ້າກັບຕ່າງປະເທດໄດ້ຂະຫຍາຍຕົວ, ມີການພົວພັນການຄ້າກັບຫຼາຍກວ່າ 60 ປະເທດໃນທົ່ວໂລກ. ມູນຄ່າການຄ້າຕ່າງປະເທດໃນ 40 ປີຜ່ານມາ ເພີ່ມຂຶ້ນໃນອັດຕາສະເລ່ຍ 15 ສ່ວນຮ້ອຍຕໍ່ປີ, ຈາກ 68 ລ້ານໂດລາໃນປີ 1975 ມາເປັນຫຼາຍກວ່າ 7 ຕື້ໂດລາສະຫະລັດໃນປັດຈຸບັນ. ຂະແໜງການກະສິກຳ ແລະ ປ່າໄມ້ ແມ່ນຂະແໜງທີ່ສຳຄັນໃນໂຄງປະກອບເສດຖະກິດແຫ່ງຊາດ. 40 ປີຜ່ານມາ ໄດ້ເຮັດໃຫ້ອັດຕາສ່ວນການຂະຫຍາຍຕົວດ້ານກະສິກຳ ແລະ ປ່າໄມ້ໄດ້ 2.8 ຫາ 3.1 ສ່ວນຮ້ອຍຕໍ່ປີ, ກວມເອົາອັດຕາສ່ວນຂອງ GDP ລວມທົ່ວປະເທດ 24 ສ່ວນຮ້ອຍ, ສາມາດບັນລຸໄດ້ຕາມແຜນການ, ອັນໄດ້ປະກອບສ່ວນເຂົ້າໃນອັດຕາສ່ວນການຂະຫຍາຍຕົວຂອງ GDP ລວມທົ່ວປະເທດເພີ່ມຂຶ້ນບໍ່ຫຼຸດ 8 ສ່ວນຮ້ອຍຕໍ່ປີ. ອັນພົ້ນເດັ່ນແມ່ນໃນປີ 2015 ນີ້, ອົງການອາຫານ ແລະ ການກະເສດແຫ່ງສະຫະປະຊາຊາດ ໄດ້ມອບໃບຢັ້ງຢືນຢ່າງສົມກຽດໃຫ້ແກ່ ສປປ ລາວ ທີ່ໄດ້ບັນລຸຄາດໝາຍສະຫັດສະຫວັດທີ 1 ໃນການຫຼຸດຜ່ອນການຂາດແຄນດ້ານສະບຽງອາຫານ ແລະ ແກ້ໄຂຄວາມທຸກຍາກ ຈາກ 42 ສ່ວນຮ້ອຍໃນປີ 1990 ມາເປັນ 18 ສ່ວນຮ້ອຍໃນປີ 2015. ປີ 1975 ຜະລິດເຂົ້າເປືອກໄດ້ພຽງ 600,000 ໂຕນ, ຮອດປີ 2015 ຜະລິດໄດ້ 4.2 ລ້ານໂຕນ, ເພີ່ມຂຶ້ນເຈັດເທື່ອ. ທົ່ວປະເທດມີເຂົ້າກິນພຽງພໍ ແລະ ມີສ່ວນແຮ່ຂາຍອອກ. ການຜະລິດພືດປີ 1976 ໄດ້ພຽງ 28,400 ໂຕນ, ປີ 2015 ຜະລິດໄດ້ 1,400,000 ໂຕນ, ເພີ່ມຂຶ້ນ 49 ເທື່ອ. ຝູງສັດຂະຫຍາຍຕົວສະເລ່ຍ 5 ສ່ວນຮ້ອຍຕໍ່ປີ. ການບໍລິໂພກຊີ້ນຂອງສັງຄົມໃນປີ 2014 ສະເລ່ຍ 55 ກິໂລຕໍ່ຄົນຕໍ່ປີ, ບັນລຸໄດ້ຕາມແຜນການ. ມີປ່າຜະລິດແຫ່ງຊາດ 51 ແຫ່ງ, ເນື້ອທີ່ 3,000,001 ເຮັກຕາ, ໄດ້ສຳເລັດການສຳຫຼວດແລ້ວ 100 ສ່ວນຮ້ອຍ. ຂະແໜງການເງິນ ແລະ ທະນາຄານ. 40 ປີທີ່ຜ່ານມາ, ຂະແໜງການເງິນໄດ້ສຸມໃສ່ຂຸດຄົ້ນທ່າແຮງບົ່ມຊ້ອນ ເພື່ອສ້າງລາຍຮັບຕອບສະໜອງລາຍຈ່າຍໄປຕາມແນວທາງຂອງພັກ ແລະ ນະໂຍບາຍຂອງລັດ, ໂດຍມີຜົນງານກ້າວຂຶ້ນຢ່າງຕໍ່ເນື່ອງ, ຊຶ່ງສະແດງໃຫ້ເຫັນຈາກຕົວເລກການຈັດຕັ້ງປະຕິບັດແຜນງົບປະມານສົກປີ 2014 ຫາ 2015 ຄື ດ້ານລາຍຮັບປະຕິບັດໄດ້ 23.8 ສ່ວນຮ້ອຍຂອງ GDP ແລະ ລາຍຈ່າຍໄດ້ 28.17 ສ່ວນຮ້ອຍຂອງ GDP. ຂະແໜງການທະນາຄານ ແມ່ນໄດ້ເຮັດຫຼອດໜ້າທີ່ເປັນຢ່າງດີ, ຊຶ່ງສາມາດຮັກສາສະຖຽນລະພາບເງິນຕາແຫ່ງຊາດໄດ້ຢ່າງໝັ້ນທ່ຽງ, ອັດຕາເງິນເຟີ້ຢູ່ໃນລະດັບຕ່ຳ, ອັດຕາແລກປ່ຽນມີຄວາມສະຫງົບ. ປັດຈຸບັນທົ່ວປະເທດມີທະນາຄານທຸລະກິດ 40 ແຫ່ງ, 89 ສາຂາ, 460 ໜ່ວຍບໍລິການໄດ້ແຈກຢາຍຢູ່ 135 ເມືອງໃນທົ່ວປະເທດ, ມີໜ່ວຍແລກປ່ຽນເງິນຕາ 36 ແຫ່ງ ແລະ ຮ້ານແລກປ່ຽນເງິນຕາເອກະຊົນ 197 ແຫ່ງ, ມີຕູ້ ATM 1,000 ກວ່າໜ່ວຍ. ນອກນີ້ຍັງມີສະຖາບັນການເງິນຈຸລະພາກ 150 ແຫ່ງ. ຂະແໜງພະລັງງານ ແລະ ບໍ່ແຮ່. 40 ປີທີ່ຜ່ານມາ, ຂະແໜງພະລັງງານບໍ່ແຮ່ໄດ້ຮັບຜົນສຳເລັດທີ່ບາດກ້າວກະໂດດຂຶ້ນ. ໃນປີ 1975 ທົ່ວປະເທດມີເຂື່ອນໄຟຟ້ານ້ຳຕົກສາມແຫ່ງ, ມີກຳລັງຕິດຕັ້ງ 32.8 ເມກາວັດ. ປະຊາຊົນໄດ້ຊົມໃຊ້ໄຟຟ້າພຽງແຕ່ 3.3 ສ່ວນຮ້ອຍຂອງຄອບຄົວທັງໝົດໃນທົ່ວປະເທດ. ແຕ່ມາຮອດທ້າຍປີ 2015 ແຫຼ່ງຜະລິດພະລັງງານໄຟຟ້າໄດ້ເພີ່ມຂຶ້ນເປັນ 38 ແຫ່ງ, ມີກຳລັງຕິດຕັ້ງເຖິງ 6.265 ເມກາວັດ, ມີສາຍສົ່ງໄຟຟ້າເຖິງ 50,000 ກິໂລແມັດ, ສະຖານີຈ່າຍໄຟຟ້າ 53 ແຫ່ງ. ປະຊາຊົນໄດ້ຊົມໃຊ້ໄຟຟ້າຢ່າງຖາວອນເຖິງ 89.6 ສ່ວນຮ້ອຍຂອງຈຳນວນຄອບຄົວທັງໝົດໃນທົ່ວປະເທດ. ສາມາດສົ່ງໄຟຟ້າໄປຕ່າງປະເທດຫຼາຍກວ່າ 4,000 ເມກາວັດ, ສ້າງລາຍຮັບຫຼາຍກວ່າ 300 ລ້ານໂດລາສະຫະລັດຕໍ່ປີ ແລະ ຄາດວ່າຈະສູງຂຶ້ນໄປເລື້ອຍໆໃນຕໍ່ໜ້າ. ດ້ານຂະແໜງບໍ່ແຮ່, ເມື່ອກ່ອນມີພຽງບໍ່ກົ່ວທີ່ໂພນຕິ້ວ ແຂວງຄຳມ່ວນເທົ່ານັ້ນ, ແຕ່ມາຮອດປັດຈຸບັນມີເຖິງ 95 ບໍລິສັດທີ່ໄດ້ຮັບອະນຸຍາດສຳປະທານໃນການຂຸດຄົ້ນ. ແຮ່ທາດທີ່ຂຸດຄົ້ນໃນປັດຈຸບັນແມ່ນ ຄຳ, ເງິນ, ທອງແດງ, ກົ່ວ, ເກືອກາລີ, ຫີນກາວ, ເຫຼັກ, ຖ່ານຫີນ, ສັງກະສີ ແລະ ອື່ນໆ. ຂະແໜງບໍ່ແຮ່ໄດ້ສ້າງລາຍຮັບເຂົ້າງົບປະມານແຕ່ປີ 2003 ຫາປີ 2015 ໄດ້ເກືອບ 2 ຕື້ໂດລາສະຫະລັດ. ກ່ອນຂະແໜງໂຍທາທິການ ແລະ ຂົນສົ່ງ ຖືປ້າຍນຳໜ້າໂດຍ ນາງ ສຸດາພອນ ວິສຸນນະລາດ ທີ່ເປັນນັກບິນເຮືອບິນອາຍພົ່ນເພດຍິງຄົນທຳອິດຂອງປະເທດລາວ. ຕະຫຼອດໄລຍະ 40 ປີຜ່ານມາ, ຂະແໜງໂຍທາທິການ ແລະ ຂົນສົ່ງ ໄດ້ເຕີບໃຫຍ່ຂະຫຍາຍຕົວ, ຕາໜ່າງເສັ້ນທາງທັງໝົດໃນທົ່ວປະເທດເພີ່ມຂຶ້ນຈາກ 11,500 ກິໂລແມັດໃນປີ 1976 ມາເປັນ 51,500 ກວ່າກິໂລແມັດໃນປີ 2015. ໃນນີ້ມີທາງປູຢາງທີ່ໄປເຖິງທຸກເທດສະບານແຂວງ, ມີເສັ້ນທາງປູຢາງ ແລະ ເສັ້ນທາງດິນແດງທ່ຽວໄດ້ສອງລະດູເຂົ້າເຖິງ 148 ເມືອງໃນທົ່ວປະເທດ. ປັດຈຸບັນມີຂົວທັງໝົດ 1,764 ແຫ່ງ, ລວມຄວາມຍາວ 52,600 ກວ່າແມັດ. ໃນນັ້ນມີຂົວຂ້າມນ້ຳຂອງທີ່ສຳເລັດການກໍ່ສ້າງແລ້ວທັງໝົດເຈັດແຫ່ງ ແລະ ພວມກໍ່ສ້າງໜຶ່ງແຫ່ງ. ການຂົນສົ່ງໂດຍສານທາງບົກເພີ່ມຂຶ້ນຈາກ 2.1 ລ້ານເທື່ອຄົນໃນປີ 1976 ມາເປັນ 48.9 ລ້ານເທື່ອຄົນໃນປີ 2014. ພ້ອມດຽວກັນນີ້ ຍັງໄດ້ບຸກທະລຸການກໍ່ສ້າງລະບົບຂົນສົ່ງທາງນ້ຳອອກສູ່ທະເລຕາເວັນອອກ. ການຂົນສົ່ງໂດຍສານທາງອາກາດໄດ້ເພີ່ມຂຶ້ນຈາກ 16,000 ເທື່ອຄົນໃນປີ 1976 ມາເປັນ 1.4 ລ້ານເທື່ອຄົນໃນປີ 2014. ລະບົບນ້ຳປະປາໄດ້ເພີ່ມຂຶ້ນຈາກຫ້າຕົວເມືອງໃນປີ 1976 ມາເປັນ 93 ຕົວເມືອງ ແລະ 27 ພື້ນທີ່ບໍລິການໃນປັດຈຸບັນ. ສະເພາະໂຄງການກໍ່ສ້າງທາງລົດໄຟລາວ-ຈີນ ໄດ້ວາງສີລາລຶກ ແລະ ກຳລັງສືບຕໍ່ດຳເນີນການກໍ່ສ້າງ. ກ້ອນຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ສ້າງຕັ້ງຂຶ້ນໃນປີ 2011 ມີພາລະບົດບາດເປັນເສນາທິການໃຫ້ແກ່ລັດຖະບານ ໃນວຽກງານຄຸ້ມຄອງ ແລະ ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໃຫ້ມີຄວາມຍືນຍົງ, ລວມທັງວຽກງານຄຸ້ມຄອງໄພພິບັດ ແລະ ການແລກປ່ຽນດິນຟ້າອາກາດ, ວຽກງານອຸຕຸນິຍົມ ແລະ ອຸທົກກະສາດ. ໃນໄລຍະ 40 ປີຜ່ານມາ, ດ້ານວຽກງານຄຸ້ມຄອງທີ່ດິນ ໄດ້ເກັບກຳຂໍ້ມູນ ແລະ ສຳຫຼວດທີ່ດິນ ເພື່ອສ້າງທີ່ດິນໂດຍຈັດແບ່ງເຂດ, ຈັດປະເພດທີ່ດິນຂັ້ນບ້ານ, ກຸ່ມບ້ານໄດ້ 3,700 ບ້ານ ແລະ ສ້າງແຜນຈັດສັນທີ່ດິນຂັ້ນເມືອງໄດ້ 55 ເມືອງ, ໄດ້ອອກໃບຕາດິນ 870,000 ກວ່າໃບ, ກວມເອົາ 34 ສ່ວນຮ້ອຍຂອງຈຳນວນສຳມະໂນຕອນດິນທົ່ວປະເທດ 2.6 ລ້ານຕອນ. ວຽກງານທໍລະນີສາດ ແລະ ແຮ່ທາດ, ວຽກງານການຄຸ້ມຄອງຊັບພະຍາກອນນ້ຳ, ວຽກງານອຸຕຸນິຍົມ ແລະ ອຸທົກກະສາດ, ວຽກງານຄຸ້ມຄອງໄພພິບັດ ແລະ ການປ່ຽນແປງດິນຟ້າອາກາດ ລ້ວນແລ້ວແຕ່ໄດ້ມີການປັບປຸງພັດທະນາທີ່ດີຂຶ້ນ. ກ້ອນຂະແໜງໄປສະນີ, ໂທລະຄົມມະນາຄົມ ແລະ ການສື່ສານ. ຕະຫຼອດໄລຍະ 40 ປີຜ່ານມາ, ຂະແໜງໄປສະນີ, ໂທລະຄົມມະນາຄົມ ແລະ ການສື່ສານ ໄດ້ມີການປັບປຸງ ແລະ ພັດທະນາຢ່າງບໍ່ຢຸດຢັ້ງ. ປັດຈຸບັນດ້ານໄປສະນີໄດ້ນຳໃຊ້ລະບົບໄອທີ ຊຶ່ງເຮັດໃຫ້ການບໍລິການໄປສະນີມີທົ່ວທຸກແຂວງ, ເມືອງ ແລະ ເກືອບທຸກບ້ານໃນທົ່ວປະເທດ. ດ້ານໂທລະຄົມມະນາຄົມ ໄດ້ຫັນປ່ຽນຈາກລະບົບອານາລັອກເປັນລະບົບດິຈິຕອນ, ມີເຄືອຂ່າຍໂທລະສັບຕັ້ງໂຕະ ແລະ ມືຖືກວມເອົາທຸກແຂວງ, ເມືອງ ແລະ ຂະຫຍາຍອອກສູ່ຊົນນະບົດກວມໄດ້ 90 ສ່ວນຮ້ອຍຂອງຈຳນວນບ້ານທັງໝົດໃນທົ່ວປະເທດ, ມີການຕິດຕໍ່ສື່ສານກັບທຸກໆປະເທດໃນໂລກ. ປັດຈຸບັນອັດຕາສ່ວນການນຳໃຊ້ໂທລະສັບສູງເຖິງ 85 ສ່ວນຮ້ອຍຂອງປະຊາກອນທົ່ວປະເທດ ແລະ ອິນເຕີເນັດ 21 ສ່ວນຮ້ອຍ, ໂດຍບໍ່ນັບການນຳໃຊ້ລະບົບອິນເຕີເນັດດ້ວຍໂທລະສັບມືຖືຊະນິດໃໝ່. ສິ່ງທີ່ພົ້ນເດັ່ນທີ່ສຸດຄື ໃນວັນທີ 21 ພະຈິກ ປີ 2015 ນີ້, ດາວທຽມສື່ສານດວງທຳອິດຂອງລາວ ໄດ້ຖືກສົ່ງຂຶ້ນສູ່ວົງໂຄຈອນສຳເລັດຜົນ, ຊຶ່ງເປັນເຫດການປະຫວັດສາດອັນໜຶ່ງຂອງຊາດລາວ, ເປັນຄວາມເອກອ້າງທະນົງໃຈຂອງປະຊາຊົນລາວທັງຊາດ ແລະ ເປັນຂອງຂວັນອັນປະເສີດໃຫ້ແກ່ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 40 ປີ. ກ້ອນປັນຍາຊົນ. ກ້ອນປັນຍາຊົນປະກອບດ້ວຍ ກະຊວງວິທະຍາສາດເຕັກໂນໂລຊີ, ສະຖາບັນວິທະຍາສາດສັງຄົມແຫ່ງຊາດ ແລະ ມະຫາວິທະຍາໄລແຫ່ງຊາດ. ກະຊວງວິທະຍາສາດ ແລະ ເຕັກໂນໂລຊີ ແມ່ນອົງການບໍລິຫານວິຊາການ ແລະ ຄຸ້ມຄອງລັດຂັ້ນສູນກາງ, ມີພາລະບົດບາດເປັນເສນາທິການໃຫ້ລັດຖະບານໃນການພັດທະນາ ແລະ ຄຸ້ມຄອງມະຫາພາກ ກ່ຽວກັບວຽກງານວິທະຍາສາດເຕັກໂນໂລຊີ, ນະວັດຕະກຳຊັບສິນທາງປັນຍາ, ມາດຕະຖານ ແລະ ການວັດແທກໃນຂອບເຂດທົ່ວປະເທດ. ສະຖາບັນວິທະຍາສາດສັງຄົມແຫ່ງຊາດ ມີຖານະເທົ່າກັບຄະນະຕ່າງໆຂອງສູນກາງພັກ ແລະ ລັດຖະບານ ແລະ ເຮັດໜ້າທີ່ສຸມໃສ່ການຄົ້ນຄວ້າໃນຂົງເຂດການເມືອງ, ປະຫວັດສາດ, ສັງຄົມສາດ, ຊົນເຜົ່າ, ສາສະໜາ, ພາສາສາດ, ວັດທະນະທຳ ແລະ ອື່ນໆ. ສ່ວນມະຫາວິທະຍາໄລແຫ່ງຊາດ ແມ່ນເປັນໃຈກາງທາງດ້ານການສຶກສາ, ວັດທະນະທຳ ແລະ ການວິໄຈທີ່ມີຄຸນນະພາບສູງ ເພື່ອພັດທະນາຊັບພະຍາກອນມະນຸດ ເພື່ອຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງການພັດທະນາເສດຖະກິດສັງຄົມຂອງຊາດ ແລະ ການເຊື່ອມໂຍງເຂົ້າກັບພາກພື້ນ ແລະ ສາກົນ. ກ້ອນຂະແໜງແຮງງານ ແລະ ສະຫວັດດີການສັງຄົມ. ຕະຫຼອດໄລຍະ 40 ປີແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຂະແໜງແຮງງານ ແລະ ສະຫວັດດີການສັງຄົມ ໄດ້ຮັບຄວາມເອົາໃຈໃສ່ຢ່າງຕັ້ງໜ້າ. ໃນ 5 ປີທີ່ຜ່ານມາ, ພັດທະນາສີມືແຮງງານໄດ້ຈຳນວນ 248,700 ແຮງງານ, ລື່ນແຜນການ 12.26 ສ່ວນຮ້ອຍ. ຈັດຫາວຽກເຮັດງານທຳໃຫ້ພົນລະເມືອງລາວທັງພາຍໃນ ແລະ ສົ່ງໄປຕ່າງປະເທດໄດ້ທັງໝົດ 343,700 ແຮງງານ, ລື່ນແຜນການ 24.18 ສ່ວນຮ້ອຍ. ໄດ້ດຸ່ນດ່ຽງແຮງງານໄປຕາມໂຄງປະກອບເສດຖະກິດ ຕາມທິດຫັນເປັນອຸດສາຫະກຳ ແລະ ທັນສະໄໝເທື່ອລະກ້າວ, ເຮັດໃຫ້ອັດຕາສ່ວນການມີວຽກເຮັດງານທຳໃນຂົງເຂດກະສິກຳຫຼຸດລົງຈາກ 71.3 ສ່ວນຮ້ອຍໃນປີ 2010 ມາເປັນ 65.3 ສ່ວນຮ້ອຍໃນປີ 2015. ຂົງເຂດອຸດສາຫະກຳເພີ່ມຂຶ້ນຈາກ 8.3 ສ່ວນຮ້ອຍໃນປີ 2010 ມາເປັນ 11.4 ສ່ວນຮ້ອຍໃນປີ 2015. ແລະ ຂົງເຂດບໍລິການເພີ່ມຂຶ້ນຈາກ 20.4% ໃນປີ 2010 ມາເປັນ 23.3% ໃນປີ 2015. ການມີວຽກເຮັດງານທຳຂອງພົນລະເມືອງທົ່ວປະເທດໃນປີ 2010 ຈຳນວນ 3,021,200 ແຮງງານ, ກວມເອົາ 51.91% ຂອງພົນລະເມືອງ ແລະ ໃນປີ 2015 ມີ 3,754,000 ແຮງງານ, ກວມເອົາ 55.67% ຂອງພົນລະເມືອງ. ກ້ອນຂະແໜງສາທາລະນະສຸກ. ຕະຫຼອດໄລຍະ 40 ປີຜ່ານມາ, ຂະແໜງການສາທາລະນະສຸກໄດ້ຮັບການພັດທະນາຢ່າງຕັ້ງໜ້າ. ກ່ອນປີ 1975 ໂຮງໝໍສູນກາງມີພຽງສອງແຫ່ງ, ປັດຈຸບັນມີຫ້າແຫ່ງ, ສູນປິ່ນປົວສະເພາະວິຊາສາມແຫ່ງ. ໃນເມື່ອກ່ອນໂຮງໝໍແຂວງມີ 13 ແຫ່ງ, ປັດຈຸບັນມີ 17 ແຫ່ງ, ໂຮງໝໍເມືອງ 127 ແຫ່ງ, ປັດຈຸບັນມີ 135 ແຫ່ງ. ປັດຈຸບັນຕາໜ່າງສາທາລະນະສຸກຂອງລັດປົກຄຸມໄດ້ 98% ໃນທົ່ວປະເທດ. ການບໍລິການພາກເອກະຊົນກໍໄດ້ມີການຂະຫຍາຍຕົວ, ມີໂຮງໝໍ 17 ແຫ່ງ, ຫ້ອງກວດ ແລະ ສູນປິ່ນປົວພະຍາດ 1,044 ແຫ່ງ. ໂຮງງານຜະລິດຢາກ່ອນປີ 1975 ມີພຽງໜຶ່ງແຫ່ງ, ປັດຈຸບັນມີແປດແຫ່ງ, ໂຮງງານຜະລິດຢາພື້ນເມືອງສາມແຫ່ງ ແລະ ໂຮງງານຜະລິດອຸປະກອນການແພດສອງແຫ່ງ. ໃນປີ 1976 ມີພະນັກງານສາທາລະນະສຸກ 5,000 ກວ່າຄົນ, ປັດຈຸບັນມີ 19,500 ກວ່າຄົນ, ເພີ່ມຂຶ້ນເກືອບສີ່ເທົ່າ. ໃນນີ້ມີສາດສະດາຈານ, ຮອງສາດສະດາຈານ, ປະລິນຍາເອກ, ປະລິນຍາໂທ ແລະ ຊ່ຽວຊານເກືອບທຸກຂະແໜງວິຊາການ. ສະຖາບັນການສຶກສາກ່ອນການປົດປ່ອຍ ມີວິທະຍາໄລສ້າງແພດພຽງແຕ່ແຫ່ງດຽວ. ປັດຈຸບັນໄດ້ມີມະຫາວິທະຍາໄລ, ວິທະຍາໄລການແພດ, ໂຮງຮຽນສາທາລະນະສຸກສາດ ແລະ ສູນອົບຮົມວິຊາຊີບທັງໝົດ 10 ແຫ່ງ. ກ້ອນຂະແໜງການສຶກສາທິການ ແລະ ກິລາ. 40 ປີຜ່ານມາ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ວຽກງານການສຶກສາທິການ ແລະ ກິລາ ໄດ້ມີການຂະຫຍາຍຕົວຢ່າງຈະແຈ້ງ. ນັກຮຽນສາຍສາມັນເພີ່ມຈາກ 348,500 ກວ່າຄົນໃນປີ 1975 ເປັນ 1,656,600 ກວ່າຄົນໃນປີ 2015. ນັກຮຽນອາຊີວະສຶກສາເພີ່ມຈາກ 1,700 ກວ່າຄົນໃນປີ 1975 ເປັນ 64,600 ກວ່າຄົນໃນປີ 2015. ນັກສຶກສາມະຫາວິທະຍາໄລເພີ່ມຈາກ 800 ກວ່າຄົນໃນປີ 1975 ເປັນ 11,900 ກວ່າຄົນໃນປີ 2015. ປັດຈຸບັນມີພະນັກງານບໍລິຫານ, ຄູ, ອາຈານທັງໝົດ 87,000 ກວ່າຄົນ. ບັນຫາພົ້ນເດັ່ນໄລຍະປົດປ່ອຍປະເທດຊາດໃໝ່ໆ, ປະຊາຊົນລາວບັນດາເຜົ່າກຶກໜັງສື 90%. ມາຮອດປີ 1984 ສາມາດປະກາດລຶບລ້າງຄວາມບໍ່ຮູ້ໜັງສືທົ່ວປະເທດ ແລະ ມາຮອດປັດຈຸບັນ ປະຊາຊົນລາວບັນດາເຜົ່າມີລະດັບການສຶກສາຈົບຊັ້ນປະຖົມບຳລຸງ, ຊຶ່ງໄດ້ຈັດພິທີປະກາດໃນວັນທີ 28 ເດືອນ 8 ປີ 2015 ທີ່ຜ່ານມາ. ດ້ານກິລາກາຍຍະກຳໄດ້ມີທ່ວງທ່າກ້າວຂຶ້ນ, ສາມາດເຂົ້າຮ່ວມການແຂ່ງຂັນໃນລາຍການຕ່າງໆ ແລະ ສາມາດເປັນເຈົ້າພາບຈັດການແຂ່ງຂັນກິລາປະເພດຕ່າງໆ ໃນລະດັບພາກພື້ນ ແລະ ສາກົນ ຢູ່ພາຍໃນປະເທດໄດ້ເປັນຢ່າງດີ. ກ້ອນຂະແໜງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ໃນຕະຫຼອດໄລຍະ 40 ປີຜ່ານມາ, ຂະແໜງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ສູ້ຊົນພັດທະນາວຽກງານຂອງຕົນຢ່າງບໍ່ຢຸດຢັ້ງ, ໄດ້ເປັນກະບອກສຽງທີ່ໄວ້ໃຈໄດ້ຂອງພັກ, ຂອງຊາດ ແລະ ຂອງປະຊາຊົນ, ສູ້ຊົນຟື້ນຟູພັດທະນາເສີມຂະຫຍາຍມູນເຊື້ອວັດທະນະທຳອັນດີງາມຂອງຊາດ, ຂອງເຜົ່າ, ໄດ້ດຶງດູດເພື່ອນມິດທັງຢູ່ໃກ້ ແລະ ໄກມາທ່ອງທ່ຽວຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວນັບມື້ນັບຫຼາຍຂຶ້ນ. ທົ່ວປະເທດໄດ້ມີໜັງສືພິມ ແລະ ວາລະສານຈຳນວນ 123 ສະບັບ, ມີວິທະຍຸກະຈາຍສຽງ 57 ແຫ່ງ, ກວມເອົາ 90% ຂອງພື້ນທີ່ທົ່ວປະເທດ, ມີໂທລະພາບ 37 ສະຖານີ, ສາມາດແຜ່ພາບກວມເອົາ 75% ຂອງພື້ນທີ່ທົ່ວປະເທດ, ໄດ້ສ້າງຄອບຄົວວັດທະນະທຳຈຳນວນ 780,500 ກວ່າຄອບຄົວ, ເທົ່າກັບ 66.21% ຂອງຄອບຄົວທົ່ວປະເທດ. ບ້ານວັດທະນະທຳ 4,700 ກວ່າບ້ານ, ເທົ່າກັບ 56.34% ຂອງຈຳນວນບ້ານທົ່ວປະເທດ. ວຽກງານສິລະປະການສະແດງ, ພິມຈຳໜ່າຍ, ມໍລະດົກ, ວິຈິດສິນ, ຮູບເງົາ, ຫໍສະໝຸດ, ຫໍພິພິທະພັນ ແລະ ອື່ນໆ ພວມໄດ້ຮັບການພັດທະນາຢ່າງຕັ້ງໜ້າ. ເມືອງຫຼວງພະບາງ ແລະ ວັດພູຈຳປາສັກ ໄດ້ຖືກອົງການຢູເນສໂກ ຮັບເຂົ້າເປັນມໍລະດົກໂລກ. ນັກທ່ອງທ່ຽວໄດ້ເຂົ້າມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ມີຈຳນວນເຖິງ 4,300,000 ກວ່າຄົນ ແລະ ສາມາດສ້າງລາຍຮັບໄດ້ເກືອບ 700 ກວ່າລ້ານໂດລາສະຫະລັດ ແລະ ນຳເອົາຜົນປະໂຫຍດມາສູ່ປະຊາຊົນລາວບັນດາເຜົ່ານັບມື້ນັບຫຼາຍຂຶ້ນ. ກ້ອນນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນເປັນນະຄອນທີ່ມີປະຫວັດສາດອັນຍາວນານຫຼາຍກວ່າ 2,000 ປີ ແລະ ໄດ້ສະຖາປະນາເປັນນະຄອນຫຼວງຂອງປະເທດ ນັບແຕ່ປີ 1560 ເປັນຕົ້ນມາ. ມີເນື້ອທີ່ທັງໝົດ 3,920 ຕາຕະລາງກິໂລແມັດ, ມີເກົ້າຕົວເມືອງ, 481 ບ້ານ, ມີພົນລະເມືອງທັງໝົດ 800,000 ກວ່າຄົນ, ຍິງ 400,000 ກວ່າຄົນ. 40 ປີຜ່ານມາ, ອົງຄະນະພັກ, ອົງການປົກຄອງນະຄອນຫຼວງວຽງຈັນແຕ່ລະສະໄໝ ໄດ້ຈັດຕັ້ງນຳພາປະຊາຊົນຊາວນະຄອນຫຼວງວຽງຈັນ ປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສານະຄອນຫຼວງວຽງຈັນ, ເຮັດໃຫ້ລວມຍອດຜະລິດຕະພັນພາຍໃນເພີ່ມຂຶ້ນ 12% ຕໍ່ປີ, ສະເລ່ຍລາຍຮັບ 4,390 ໂດລາສະຫະລັດຕໍ່ຄົນຕໍ່ປີ. ຖ້າທຽບໃສ່ໄລຍະກ່ອນການປົດປ່ອຍເພີ່ມຂຶ້ນເກືອບ 30 ເທົ່າຕົວ. ການຜະລິດເຂົ້າກິນທຽບໃສ່ໄລຍະປີ 1975 ຫາປີ 1985 ເພີ່ມຂຶ້ນແປດເທົ່າ. ໃນວຽກງານສຶກສາກ່ອນປົດປ່ອຍ ມີພຽງແຕ່ໂຮງຮຽນສາມັນ ແລະ ຊັ້ນສູງ ໂຮງຮຽນດົງໂດກ ມີຄູ 100 ກວ່າຄົນ, ໃນຊັ້ນປະລິນຍາເອກ ສີ່ຄົນ, ແຕ່ມາຮອດປັດຈຸບັນ ມີໂຮງຮຽນທັງພາກລັດ ແລະ ເອກະຊົນ 916 ແຫ່ງ, ມີນັກຮຽນຫຼາຍກວ່າ 182,000 ກວ່າຄົນ. ກ່ອນປົດປ່ອຍມີໂຮງໝໍສາມແຫ່ງ, ປັດຈຸບັນມີໂຮງໝໍຫຼາຍກວ່າ 10 ແຫ່ງ. ກ່ອນປົດປ່ອຍມີເສັ້ນທາງປູຢາງມີພຽງແຕ່ 39 ກິໂລແມັດ, ເສັ້ນທາງດິນແດງ 263 ກິໂລແມັດ, ປັດຈຸບັນມີເສັ້ນທາງປູເປຕົງທັງໝົດ 162 ກິໂລແມັດ, ທາງປູອັສຟານ 747 ກິໂລແມັດ, ທາງດິນແດງ 1,135 ກິໂລແມັດ. ລະບົບນ້ຳປະປາ ແລະ ໄຟຟ້າໃນໄລຍະກ່ອນປົດປ່ອຍ ມີກຳລັງການຜະລິດສາມາດສະໜອງໄດ້ແຕ່ພາຍໃນເຂດເທດສະບານ. ມາຮອດປັດຈຸບັນ ທົ່ວນະຄອນຫຼວງວຽງຈັນມີໂຮງງານນ້ຳປະປາສາມແຫ່ງ, ປະຊາຊົນໄດ້ນຳໃຊ້ນ້ຳປະປາ, ນ້ຳສະອາດ ແລະ ໄຟຟ້າ 100 ສ່ວນຮ້ອຍ. ບໍ່ວ່າຢູ່ໃນນະຄອນຫຼວງວຽງຈັນ ກໍຄືໃນບັນດາແຂວງ ແລະ ທ້ອງຖິ່ນຕ່າງໆ, ລ້ວນແຕ່ເຕັມໄປດ້ວຍຄວາມປີຕິຊົມຊື່ນຕໍ່ຜົນສຳເລັດໃໝ່ໃນໄລຍະ 40 ປີ ແຫ່ງພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດເວົ້າລວມ. ເວົ້າສະເພາະກໍຄືຢູ່ໃນທ້ອງຖິ່ນຂອງຕົນ. ປະຊາຊົນລາວບັນດາເຜົ່າແຕ່ເໜືອຮອດໃຕ້ ຕ່າງກໍພາກພູມໃຈເປັນພິເສດທີ່ໄດ້ເປັນສ່ວນໜຶ່ງປະກອບສ່ວນເຂົ້າໃນຂະບວນສວນສະໜາມສະເຫຼີມສະຫຼອງວັນຊາດ 2 ທັນວາໃນຄັ້ງນີ້. ເຖິງຝົນຈະຕົກ, ແດດຈະຮ້ອນພຽງໃດ, ແຕ່ລະກ້ອນກຳລັງກໍບໍ່ໄດ້ຫວາດຫວັ່ນ, ຕ່າງກໍເຕັມໄປດ້ວຍຄວາມມຸ່ງໝັ້ນລໍຖ້າວັນນີ້ເພື່ອຊື່ນຊົມຜົນງານ. ສະຫາຍ ຈູມມະລີ ໄຊຍະສອນ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ເຄົາລົບ ແລະ ນັບຖືຢ່າງສູງ. ບັນດາສະຫາຍຄະນະນຳຈາກແຂວງກວາງຕູມ ສສ ຫວຽດນາມ, ແຂວງລັດຕະນະຄີຣີ ແຫ່ງລາຊະອານາຈັກກຳປູເຈຍ, ກົງສຸນໃຫຍ່ຫວຽດນາມປະຈຳພາກໃຕ້ລາວ. ມື້ນີ້ ພາຍໃຕ້ບັນຍາກາດອັນເບີກບານມ່ວນຊື່ນ ທີ່ທົ່ວປະເທດພ້ອມກັນສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 40 ເວລາຜ່ານໄປ 40 ປີ ໄດ້ຢັ້ງຢືນໃຫ້ເຫັນເຖິງຜົນສຳເລັດໃໝ່ອັນໃຫຍ່ຫຼວງ ໃຕ້ການນຳພາທີ່ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ໂດຍສະເພາະແມ່ນພາຍຫຼັງທີ່ພັກໄດ້ວາງແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການມານີ້, ປະເທດຊາດຂອງພວກເຮົາໄດ້ກ້າວສູ່ການຂະຫຍາຍຕົວໃນຈັງຫວະທີ່ວ່ອງໄວ, ຕໍ່ເນື່ອງ ແລະ ໝັ້ນທ່ຽງ, ໄດ້ເຮັດໃຫ້ໂສມໜ້າຂອງປະເທດຊາດມີການປ່ຽນແປງຢ່າງໃຫຍ່ຫຼວງທີ່ສຸດ. ພື້ນຖານເສດຖະກິດແຫ່ງຊາດ ຊຶ່ງປະກອບດ້ວຍຫຼາຍພາກສ່ວນເສດຖະກິດທີ່ເຄື່ອນໄຫວຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ ໄດ້ຮັບການກໍ່ຕັ້ງ ແລະ ປັບປຸງໃຫ້ເປັນລະບົບຄົບຊຸດຂຶ້ນມາເປັນກ້າວໆ. ຂະບວນການຜະລິດເປັນສິນຄ້າ, ຕົວແບບດີເດັ່ນໃນການຜະລິດເປັນທຸລະກິດ ແລະ ທຳມາຫາກິນໄດ້ເກີດຂຶ້ນ ແລະ ນັບມື້ແຜ່ຫຼາຍຢູ່ໃນທຸກທ້ອງຖິ່ນທົ່ວປະເທດ. ການລົງທຶນຂອງນັກລົງທຶນທັງພາຍໃນ ແລະ ຕ່າງປະເທດ ນັບມື້ນັບເພີ່ມຂຶ້ນ, ເຮັດໃຫ້ລວມຍອດຜະລິດຕະພັນພາຍໃນເພີ່ມຂຶ້ນຢ່າງຕໍ່ເນື່ອງ. ລາຍຮັບສະເລ່ຍໃສ່ຫົວຄົນໃນປີ 2015 ບັນລຸເຖິງ 1,857 ໂດລາສະຫະລັດ, ລື່ນປີ 1985 ເຖິງ 16 ເທົ່າ. ໃນການພັດທະນານັ້ນ, ພັກລັດໄດ້ໃຫ້ຄວາມສຳຄັນໃນການແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ການພັດທະນາຊົນນະບົດຢ່າງຮອບດ້ານ, ເປັນຕົ້ນແມ່ນເຂດພູດອຍຊົນເຜົ່າ, ເຮັດໃຫ້ໂສມໜ້າຂອງຊົນນະບົດມີການປ່ຽນແປງຢ່າງຈະແຈ້ງ, ເຮັດໃຫ້ຄອບຄົວທຸກຍາກເຫຼືອພຽງແຕ່ 6.59 ສ່ວນຮ້ອຍ. ນອກຈາກຜົນສຳເລັດທີ່ກ່າວມານັ້ນ, ພິເສດພວກເຮົາສາມາດສົ່ງດາວທຽມດວງທຳອິດຂອງລາວຂຶ້ນສູ່ວົງໂຄຈອນສຳເລັດໃນວັນທີ 21 ພະຈິກ 2015 ແລະ ໄດ້ຈັດພິທີວາງສີລາລຶກໂຄງການກໍ່ສ້າງທາງລົດໄຟລາວ-ຈີນ ທີ່ເຊື່ອມຕໍ່ສາທາລະນະລັດປະຊາຊົນຈີນເຖິງນະຄອນຫຼວງວຽງຈັນ ແລະ ເຊື່ອມຈອດກັບບັນດາປະເທດໃກ້ຄຽງ ຂຶ້ນໃນວັນທີ 2 ທັນວາ 2015 ນີ້ເອງ. ທາງລົດໄຟສາຍນີ້ປຽບດັ່ງຂອງຂວັນອັນປະເສີດແດ່ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 40 ປີ. ມັນຄື 40 ປີທີ່ປວງຊົນລາວທຸກຄົນລໍຄອຍ ແລະ ເປັນສັນຍານທີ່ບົ່ງບອກວ່າ ສາທາລະນະລັດທີ່ໜຸ່ມນ້ອຍນີ້ກຳລັງກຽມພ້ອມກ້າວເດີນໄປຢ່າງໜັກແໜ້ນ ໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ສູ່ຄວາມເອກອ້າງທະນົງໃຈ ແລະ ອະນາຄົດທີ່ສະຫວ່າງໄສວ, ສ້າງປະຖົມປັດໄຈກ້າວສູ່ສັງຄົມນິຍົມທີ່ຈະເລີນຮຸ່ງເຮືອງສີວິໄລ ແລະ ວັດທະນາຖາວອນ. ຮັກຟ້ອນລຳ